ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມ, ຍິນດີຕ້ອນຮັບທຸກທ່ານເຂົ້າສູ່ການນຳສະເໜີຂ່າວເຊົ້າອະລຸນວັນໃໝ່ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພວກເຮົາພົບກັນໃນມື້ນີ້ກົງກັບວັນທີ 29 ກໍລະກົດ ວັນພຸດ ແລະ ກໍເປັນວັນທີ່ມີຄວາມໝາຍຄວາມສຳຄັນທາງພຸດທະສາສະໜາ. ເຈົ້າ. ເຊິ່ງປີໜຶ່ງມີເທື່ອໜຶ່ງເນາະ. ເຈົ້າ. ວັນສຳຄັນແບບນີ້ນະ ເຊິ່ງພວກເຮົາເອງກໍເຫັນວ່າສະພາບຕາມທ້ອງຕະຫຼາດ ໃນການຈັບຈ່າຍຊື້ຂາຍສິນຄ້າກ່ຽວກັບວັນພຸດທະສາສະໜາຂອງພວກເຮົາໃນປັດຈຸບັນນີ້ເນາະ. ເຈົ້າ. ເອີ້ນວ່າມື້ເຂົ້າພັນສາ. ເປັນມື້ເຂົ້າພັນສາທີ່ຊາວພຸດທັງຫຼາຍກຽມເຂົ້າຕົ້ມເຂົ້າໜົມຕັ້ງແຕ່ຕອນແລງຕອນຄ່ຳຂອງມື້ວານນີ້. ເຊົ້າມື້ນີ້ກໍແມ່ນອອກເຮືອນແຕ່ເຊົ້າ ເພື່ອໄປໃສ່ບາດ ເພື່ອໄປເຮັດບຸນ ແລ້ວຈຶ່ງໄປປະຕິບັດໜ້າທີ່. ເຈົ້າ. ແມ່ນລະ. ມື້ນີ້ກໍພວກເຮົາມີຫຼາຍຂ່າວທີ່ໜ້າສົນໃຈມານຳສະເໜີ ທັງຂ່າວພາຍໃນ, ຂ່າວຕ່າງປະເທດ ແລະ ຂ່າວກິລາ. ທຳອິດນີ້ມາເລີ່ມທີ່ສະຫາຍ ວັນໄຊ ພອງສະຫວັນ ຄະນະກວດກາສູນກາງພັກ, ປະທານອົງການກວດກາແຫ່ງລັດ, ຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງ ພ້ອມດ້ວຍຄະນະ ແລະ ຄະນະນຳແຂວງຜົ້ງສາລີ ໄດ້ເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ເມືອງຍອດອູ. ໃນວັນທີ 27 ກໍລະກົດ 2026 ສະຫາຍ ວັນໄຊ ພອງສະຫວັນ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ປະທານຄະນະກວດກາສູນກາງພັກ, ປະທານອົງການກວດກາແຫ່ງລັດ, ຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງ ພ້ອມດ້ວຍຄະນະ ແລະ ຄະນະນຳແຂວງຜົ້ງສາລີ ໄດ້ເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ເມືອງຍອດອູ. ໃນໂອກາດນີ້ໄດ້ຮັບຟັງການລາຍງານສະພາບລວມຂອງເມືອງ ໃນການຈັດຕັ້ງປະຕິບັດວຽກງານ 6 ເດືອນຕົ້ນປີຂອງເມືອງ ຈາກສະຫາຍ ສົມຫວັງ ສຸມວິໄລ ເລຂາພັກເມືອງ. ເຊິ່ງສະຫາຍ ສົມຫວັງ ສຸມວິໄລ ໄດ້ລາຍງານວ່າ ເມືອງຍອດອູເປັນເມືອງທີ່ຕັ້ງຢູ່ເໜືອສຸດຂອງປະເທດລາວ, ຫ່າງຈາກເທດສະບານແຂວງ 93 ກິໂລແມັດ, ມີເນື້ອທີ່ 3,105.59 ກິໂລຕາແມັດ, ເນື້ອທີ່ 97 ສ່ວນຮ້ອຍເປັນພູດອຍ, ເນື້ອທີ່ປ່າປົກຫຸ້ມ 65 ສ່ວນຮ້ອຍ, ມີຊາຍແດນຕິດກັບເມືອງຫຼ້າ ແລະ ເມືອງຈຽງເຊິນ ສາທາລະນະລັດປະຊາຊົນຈີນ, ຕິດກັບເມືອງເຢ ສາທາລະນະລັດສັງຄົມນິຍົມຫວຽດນາມ, ມີດ່ານສາກົນໜຶ່ງແຫ່ງ, ດ່ານປະເພນີສອງແຫ່ງ, ມີແປດກຸ່ມ 73 ບ້ານ. ມີພົນລະເມືອງ 34,596 ຄົນ, ຍິງ 16,931 ຄົນ. ຄວາມໜາແໜ້ນຂອງພົນລະເມືອງ 10 ຄົນຕໍ່ກິໂລຕາແມັດ. ກໍປະກອບມີ 10 ຊົນເຜົ່າ ເຊັ່ນວ່າ ເຜົ່າລື້, ອິວມຽນ, ຫໍ້, ອາຄາ, ສີດາ, ໂລໂລໂພ, ໄທເໜືອ, ຍັ້ງ, ຮາຢີ ແລະ ກໍເຜົ່າຜູ້ນ້ອຍ. ຄະນະບໍລິຫານງານພັກເມືອງໄດ້ແບ່ງຄວາມຮັບຜິດຊອບພາຍໃນ, ກຳນົດແຜນດຳເນີນງານ ແລະ ລະບອບແບບແຜນວິທີເຮັດວຽກຢ່າງລະອຽດຈະແຈ້ງ, ໂດຍໄດ້ກຳນົດ ແລະ ສຸມໃສ່ຈັດຕັ້ງປະຕິບັດເກົ້າບັນຫາ, ຫ້າທ່າແຮງ, ເຈັດແລວພັດທະນາ, ສີ່ທາງອອກ ແລະ 10 ແຜນງານ, 36 ໂຄງການ, ຕິດພັນກັບການຫັນລົງກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ, ແກ້ໄຂຄວາມທຸກຍາກຂອງປະຊາຊົນ ແລະ ຕິດພັນກັບການຈັດຕັ້ງປະຕິບັດວຽກງານສາມສ້າງ, ໂດຍສຸມໃສ່ 18 ບ້ານເປົ້າໝາຍຂອງເມືອງ. ເຊິ່ງໃນ 6 ເດືອນຕົ້ນປີ 2026 ເສດຖະກິດຍັງສືບຕໍ່ຂະຫຍາຍຕົວໃນທາງທີ່ດີ, ສະແດງອອກລວມຍອດມູນຄ່າຜົນຜະລິດພາຍໃນເມືອງສາມາດບັນລຸໄດ້ 707.88 ຕື້ກີບ, ທຽບໃສ່ແຜນການປະຕິບັດໄດ້ 73.09 ສ່ວນຮ້ອຍ. ລາຍຮັບສະເລ່ຍຕໍ່ຫົວຄົນບັນລຸໄດ້ 20.47 ລ້ານກີບ. ທົ່ວເມືອງຈຳນວນບ້ານທີ່ມີເສັ້ນທາງເຂົ້າເຖິງມີ 73 ບ້ານ, ກວມເອົາ 100 ສ່ວນຮ້ອຍ. ທາງທ່ຽວໄດ້ສອງລະດູມີ 50 ບ້ານ, ກວມເອົາ 68.49 ສ່ວນຮ້ອຍຂອງບ້ານທົ່ວເມືອງ. ທາງທ່ຽວໄດ້ລະດູດຽວມີ 23 ບ້ານ, ກວມເອົາ 32 ສ່ວນຮ້ອຍຂອງບ້ານທົ່ວເມືອງ. ວຽກງານນ້ຳປະປາ, ຈຳນວນບ້ານທີ່ຊົມໃຊ້ນ້ຳປະປາມີທັງໝົດເຈັດບ້ານ. ພາຍຫຼັງໄດ້ຮັບການຮັບຟັງການລາຍງານ, ສະຫາຍ ວັນໄຊ ພອງສະຫວັນ ໄດ້ສະແດງຄວາມຍົກຍໍຊົມເຊີຍຕໍ່ການນຳທີ່ນຳພາຊີ້ນຳຂອງຄະນະພັກ, ຄະນະນຳຂອງເມືອງ ໄດ້ມີຜົນສຳເລັດຫຼາຍດ້ານ, ພ້ອມທັງມີຄຳເຫັນໂອ້ລົມຕໍ່ຄະນະພັກ, ຄະນະນຳ ພ້ອມດ້ວຍພະນັກງານຫຼັກແຫຼ່ງຂອງເມືອງ, ໂດຍໄດ້ເນັ້ນໃຫ້ຄະນະພັກ, ຄະນະນຳຂອງເມືອງເອົາໃຈໃສ່ຫຼາຍດ້ານ, ເປັນຕົ້ນແມ່ນໃຫ້ພ້ອມກັນເອົາໃຈໃສ່ໃນການນຳພາຊີ້ນຳການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່, ແຜນພັດທະນາເສດຖະກິດສັງຄົມຂອງເມືອງ ໃຫ້ຕິດພັນກັບການເຮັດໃຫ້ໄດ້ຄາດໝາຍສູ້ຊົນຂອງແຂວງ. ເພີ່ມທະວີໃນການສ້າງການຫັນປ່ຽນ ເພື່ອເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການປັບປຸງດີຂຶ້ນກວ່າເກົ່າ, ເພີ່ມທະວີໃນການເຄື່ອນໄຫວວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບພາຍໃນເມືອງ, ແກ້ໄຂບັນຫາປາກົດການຫຍໍ້ທໍ້, ໂດຍສະເພາະບັນຫາຢາເສບຕິດ, ສືບຕໍ່ເອົາໃຈໃສ່ໃນການພັດທະນາເສດຖະກິດ, ສົ່ງເສີມເສດຖະກິດພູມປັນຍາຂອງປະຊາຊົນ, ສົ່ງເສີມໃຫ້ປະຊາຊົນມີວຽກເຮັດງານທຳເພື່ອສ້າງລາຍຮັບ, ເປັນຕົ້ນແມ່ນການປູກ, ການລ້ຽງ, ດຶງດູດການລົງທຶນຂອງພາຍໃນ, ຕ່າງປະເທດ, ສ້າງຖານລາຍຮັບໃໝ່ດ້ວຍການສົ່ງເສີມການລົງທຶນ, ເອົາໃຈໃສ່ຊຸກຍູ້ສົ່ງເສີມໃຫ້ລູກຫຼານໄດ້ຮັບການສຶກສາ, ເພາະວ່າການສຶກສາກໍເປັນໜຶ່ງໃນເງື່ອນໄຂແກ້ໄຂຄວາມທຸກຍາກ, ຊຸກຍູ້ສົ່ງເສີມແຮງງານດິບໃຫ້ກາຍເປັນແຮງງານທີ່ມີຄວາມຮູ້ຄວາມສາມາດ, ການກໍ່ສ້າງພັກພະນັກງານກໍຕ້ອງໄດ້ເອົາໃຈໃສ່ສ້າງພະນັກງານໃຫ້ມີຄຸນສົມບັດສິນທຳປະຕິບັດ, ມີຄວາມຮັບຜິດຊອບຕໍ່ໜ້າທີ່ການເມືອງ, ຊັບຊ້ອນໜ້າທີ່ວຽກງານໃຫ້ສອດຄ່ອງຕາມຄວາມຮູ້ຄວາມສາມາດ. ສຳລັບວຽກງານກວດກາ, ຄະນະພັກຄະນະນຳຕ້ອງໄດ້ເຂົ້າໃຈຢ່າງເລິກເຊິ່ງຕໍ່ວຽກງານກວດກາ, ເພາະວ່າວຽກງານກວດກາແມ່ນໜຶ່ງໃນວຽກງານການນຳພາຂອງພັກ, ເປັນກົນໄກການບໍລິຫານໜຶ່ງຂອງການນຳພາຄຸ້ມຄອງບໍລິຫານລັດ. ແຜນການກວດກາຕ້ອງເປັນແຜນຂອງຄະນະປະຈຳພັກເມືອງ, ບໍ່ແມ່ນຂອງຄະນະກວດກາ. ຄະນະກວດກາແມ່ນເຮັດໜ້າທີ່ຕິດຕາມ, ກວດກາຕາມແຜນຂອງຄະນະປະຈຳພັກເມືອງ ເພື່ອຊອກໃຫ້ເຫັນດ້ານດີດ້ານຄົງຄ້າງ. ຜູ້ເຮັດວຽກການກວດກາກໍຕ້ອງມີຄວາມຮັບຜິດຊອບສູງ. ເຊິ່ງໃນໂອກາດດຽວກັນນີ້, ສະຫາຍ ວັນໄຊ ພອງສະຫວັນ ກໍໄດ້ມອບເງິນຈຳນວນ 50 ລ້ານກີບ ພ້ອມດ້ວຍຄອມພິວເຕີ ແລະ ປຣິນເຕີ ຈຳນວນຫົກຊຸດໃຫ້ເມືອງ ເພື່ອນຳໄປໝູນໃຊ້ໃນວຽກງານຕ່າງໆຂອງເມືອງ ແລະ ໄປຢ້ຽມຢາມຫ້ອງການຕາແສງບຸນໃຕ້ອີກດ້ວຍ. ທ່ານຮອງປະທານປະເທດໄດ້ຕ້ອນຮັບທ່ານທູດອັງກິດເຂົ້າຢ້ຽມຄຳນັບອຳລາ ພາຍຫຼັງທີ່ສຳເລັດການປະຕິບັດໜ້າທີ່ການທູດຢູ່ລາວ. ໃນຕອນເຊົ້າຂອງວັນທີ 28 ກໍລະກົດ 2026 ທີ່ທຳນຽບປະທານປະເທດ, ທ່ານນາງ ວຽງທອງ ສີພັນດອນ ຮອງປະທານປະເທດ ໄດ້ຕ້ອນຮັບການເຂົ້າຢ້ຽມອຳລາຂອງທ່ານນາງ ເມລານີ ລຸຍສ໌ ບາໂລ ເອກອັກຄະລັດຖະທູດແຫ່ງລາຊະອານາຈັກອັງກິດປະຈຳລາວ ໃນໂອກາດທີ່ສຳເລັດການປະຕິບັດໜ້າທີ່ການທູດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ທ່ານນາງ ວຽງທອງ ສີພັນດອນ ໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ຜົນສຳເລັດໃນການປະຕິບັດໜ້າທີ່ການທູດຂອງທ່ານນາງ ເມລານີ ລຸຍສ໌ ບາໂລ ທີ່ໄດ້ປະກອບສ່ວນສຳຄັນໃນການເສີມຂະຫຍາຍສາຍພົວພັນການທູດ ກໍຄືການສົ່ງເສີມການຮ່ວມມືທາງດ້ານຕ່າງໆ ລະຫວ່າງລັດຖະບານ ກໍຄືປະຊາຊົນສອງປະເທດ ລາວ-ອັງກິດ ໃຫ້ໄດ້ຮັບການພັດທະນາ ແລະ ແໜ້ນແຟ້ນຍິ່ງໆຂຶ້ນ. ພ້ອມນີ້ ທ່ານນາງ ວຽງທອງ ສີພັນດອນ ກໍໄດ້ອວຍພອນໃຫ້ທ່ານທູດຈົ່ງກັບຄືນປະເທດດ້ວຍຄວາມສະຫວັດດີພາບ ແລະ ປະສົບຜົນສຳເລັດໃນການປະຕິບັດໜ້າທີ່ໃໝ່ອັນມີກຽດຂອງທ່ານ. ທ່ານນາງ ເມລານີ ລຸຍສ໌ ບາໂລ ກໍໄດ້ສະແດງຄວາມຂອບໃຈຕໍ່ທ່ານນາງ ວຽງທອງ ສີພັນດອນ ທີ່ໄດ້ໃຫ້ການຕ້ອນຮັບຢ່າງອົບອຸ່ນໃນຄັ້ງນີ້, ພ້ອມທັງສະແດງຄວາມຂອບໃຈຕໍ່ລັດຖະບານ ກໍຄືບັນດາການນຳພັກ, ລັດ ຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ຕະຫຼອດຮອດປະຊາຊົນລາວບັນດາເຜົ່າທີ່ໄດ້ໃຫ້ການຊ່ວຍເຫຼືອ, ສະໜັບສະໜູນ ແລະ ອຳນວຍຄວາມສະດວກທຸກຢ່າງໃນຕະຫຼອດໄລຍະການປະຕິບັດໜ້າທີ່ການທູດຂອງຕົນ ຈົນໄດ້ຮັບຜົນສຳເລັດຢ່າງຈົບງາມ. ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສະຫະລາຊະອານາຈັກອັງກິດ ສ້າງຕັ້ງສາຍພົວພັນການທູດຮ່ວມກັນແຕ່ວັນທີ 5 ກັນຍາ ປີ 1955. ໄດ້ມີພິທີສະເຫຼີມສະຫຼອງຄົບຮອບ 50 ປີແຫ່ງການເປັນຄູ່ຮ່ວມມືລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ອົງການສະຫະປະຊາຊາດ ກອງທຶນສຳລັບປະຊາກອນ ຫຼືວ່າ UNFPA ປະຈຳລາວ ພາຍໃຕ້ຄຳຂວັນ 50 ປີແຫ່ງການເປັນຄູ່ຮ່ວມມືເພື່ອປະຊາຊົນ, ສິດທິ ແລະ ສຸຂະພາບໃນ ສປປ ລາວ. ການສະເຫຼີມສະຫຼອງຄົບຮອບ 50 ປີແຫ່ງການເປັນຄູ່ຮ່ວມມືລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ອົງການສະຫະປະຊາຊາດ ກອງທຶນສຳລັບປະຊາກອນປະຈຳລາວ ໃຫ້ກຽດເຂົ້າຮ່ວມໂດຍທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ, ມີການນຳຂັ້ນສູງຈາກບັນດາກະຊວງ, ຜູ້ຕາງໜ້າຈາກຂະແໜງການຂອງລັດ, ບັນດາທ່ານເອກອັກຄະລັດຖະທູດປະຈຳລາວ, ຜູ້ຕາງໜ້າອົງການເຄືອຂ່າຍສະຫະປະຊາຊາດ, ອົງການຈັດຕັ້ງສາກົນ ແລະ ອົງການຈັດຕັ້ງທາງສັງຄົມ. ງານສະເຫຼີມສະຫຼອງຄັ້ງນີ້ເພື່ອຫວນຄືນການຮ່ວມມືອັນຍາວນານລະຫວ່າງລັດຖະບານລາວ ແລະ ອົງການສະຫະປະຊາຊາດ ກອງທຶນສຳລັບປະຊາກອນ ຕະຫຼອດໄລຍະຫ້າທົດສະວັດແຫ່ງການເປັນຄູ່ຮ່ວມມື ແລະ ສົ່ງເສີມການພັດທະນາໃນຂົງເຂດດ້ານສຸຂະພາບທາງເພດ, ສຸຂະພາບຈະເລີນພັນ, ສຸຂະພາບແມ່ ແລະ ເດັກ, ການເສີມສ້າງຄວາມເຂັ້ມແຂງໃຫ້ໄວໜຸ່ມ, ຄວາມສະເໝີພາບຍິງຊາຍ ແລະ ການພັດທະນາລະບົບຂໍ້ມູນດ້ານປະຊາກອນ ແລະ ການພັດທະນາແບບຍືນຍົງແຫ່ງຊາດ. ທ່ານ ທອງສະຫວັນ ພົມວິຫານ ໄດ້ໃຫ້ກຽດກ່າວເປີດພິທີ ໂດຍຍົກໃຫ້ເຫັນຜົນສຳເລັດອັນພົ້ນເດັ່ນໃນໄລຍະທີ່ຜ່ານມາ, ໂດຍສະເພາະແມ່ນຜົນສຳເລັດດ້ານວຽກງານປະຊາກອນ, ສົ່ງເສີມການສຶກສາ ແລະ ການປັບປຸງດ້ານສາທາລະນະສຸກ, ລ້ວນແຕ່ເປັນການປະກອບສ່ວນຈັດຕັ້ງປະຕິບັດຕາມແຜນບຸລິມະສິດແຫ່ງຊາດເພື່ອການພັດທະນາ, ຄູ່ຂະໜານກັບການຈັດຕັ້ງປະຕິບັດຕາມແຜນປະຕິບັດງານຂອງກອງປະຊຸມສາກົນວ່າດ້ວຍປະຊາກອນ ແລະ ການພັດທະນາ ແລະ ເປົ້າໝາຍການພັດທະນາທີ່ຍືນຍົງໃນ ສປປ ລາວ. ພ້ອມນີ້, ທ່ານຮອງນາຍົກລັດຖະມົນຕີຍັງໄດ້ໃຫ້ຄຳໝາຍໝັ້ນໃນການບັນລຸຄາດໝາຍຮ່ວມກັນ ໂດຍສະເພາະສູ້ຊົນໃຫ້ສາມາດບັນລຸໄດ້ອັດຕາການເສຍຊີວິດຂອງແມ່ຫຼຸດລົງຕ່ຳກວ່າ 70 ກໍລະນີໃນການເກີດຂອງເດັກທີ່ມີຊີວິດ 100,000 ຄົນ ພາຍໃນປີ 2030. ຄຽງຄູ່ກັນນັ້ນ, ໃນໄລຍະທີ່ ສປປ ລາວ ພວມກ້າວເຂົ້າສູ່ບັ້ນສຳຄັນຂອງການຫັນປ່ຽນດ້ານປະຊາກອນ, ຈຶ່ງຮຽກຮ້ອງໃຫ້ເອົາໃຈໃສ່ໃນການພັດທະນາດ້ານການສຶກສາ, ສາທາລະນະສຸກ, ການພັດທະນາສີມືແຮງງານ ເພື່ອໂອກາດໃນການຈ້າງງານທີ່ມີຄຸນນະພາບ ແລະ ການເສີມສ້າງທັກສະໃຫ້ແກ່ໄວໜຸ່ມ, ພ້ອມທັງໝູນໃຊ້ທ່າແຮງທາງດ້ານປະຊາກອນ ໃນການກ້າວໄປສູ່ເປົ້າໝາຍການພັດທະນາ ແລະ ຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາໃນປີ 2026. ໂອກາດນີ້ ທ່ານ ບັກໂຮເດຍ ເບີກຄານອຟ ຜູ້ປະສານງານອົງການສະຫະປະຊາຊາດປະຈຳລາວ ໄດ້ມີຄຳເຫັນເນັ້ນຢ້ຳເຖິງຄວາມສຳຄັນຂອງການພັດທະນາທີ່ຖືເອົາປະຊາຊົນເປັນໃຈກາງ, ເຊິ່ງອົງການສະຫະປະຊາຊາດ ກອງທຶນສຳລັບປະຊາກອນ ໄດ້ປະກອບສ່ວນຊ່ວຍເຫຼືອ ສປປ ລາວ ເປັນຕົ້ນແມ່ນການປັບປຸງນະໂຍບາຍ ແລະ ກົນໄກການປະສານງານ, ການເຊື່ອມສານການປ່ຽນແປງດ້ານປະຊາກອນ ກໍຄືການຮວບຮວມຂໍ້ມູນສຳມະໂນຄົວ ແລະ ທີ່ຢູ່ອາໄສແບບດິຈິຕອນເຕັມຮູບແບບ, ເຊິ່ງເປັນຂໍ້ມູນສຳຄັນໃນການກຳນົດນະໂຍບາຍ, ການຈັດສັນຊັບພະຍາກອນ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 10 ເພື່ອຮັບປະກັນວ່າທຸກຄົນສາມາດກ້າວໄປພ້ອມກັນ ແລະ ສືບຕໍ່ຮັດແໜ້ນສາຍພົວພັນ ແລະ ເປັນຄູ່ຮ່ວມງານເພື່ອອະນາຄົດຢ່າງຮອບດ້ານ ແລະ ຍືນຍົງໃນຊຸມປີຕໍ່ໄປ. ຄະນະປະຕິບັດງານພິເສດລັດຖະບານລາວ ພ້ອມດ້ວຍຄະນະໄດ້ເດີນທາງຢ້ຽມຢາມ ແລະ ເຂົ້າຮ່ວມກອງປະຊຸມປະຈຳປີຄັ້ງທີ 31 ລະຫວ່າງຄະນະປະຕິບັດງານພິເສດລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລັດຖະບານແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ວັນທີ 25 ກໍລະກົດ 2026 ສະຫາຍ ພົນໂທ ວົງສອນ ອິນປານພິມ ຄະນະເລຂາທິການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ການເມືອງກອງທັບປະຊາຊົນລາວ, ຫົວໜ້າຄະນະປະຕິບັດງານພິເສດລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວພ້ອມຄະນະ ໄດ້ເດີນທາງເຂົ້າຮ່ວມກອງປະຊຸມປະຈຳປີຄັ້ງທີ 31 ລະຫວ່າງຄະນະປະຕິບັດງານພິເສດລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລັດຖະບານແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ກອງປະຊຸມໄດ້ຈັດຂຶ້ນ ແລະ ອັດລົງດ້ວຍຜົນສຳເລັດຢ່າງຈົບງາມ ໃນຕອນເຊົ້າຂອງວັນທີ 27 ກໍລະກົດ 2026 ຢູ່ນະຄອນໂຮຈິມິນ ສາທາລະນະລັດສັງຄົມນິຍົມຫວຽດນາມ. ຝ່າຍລາວນຳໂດຍສະຫາຍ ພົນໂທ ວົງສອນ ອິນປານພິມ ຄະນະເລຂາທິການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ການເມືອງກອງທັບ, ຫົວໜ້າຄະນະປະຕິບັດງານພິເສດລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຝ່າຍຫວຽດນາມ ນຳໂດຍສະຫາຍ ພົນໂທ ຫງວຽນ ວັນເງົາ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າຄະນະປະຕິບັດງານພິເສດລັດຖະບານແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ກອງປະຊຸມທັງສອງຝ່າຍໄດ້ຕີລາຄາສູງຕໍ່ການພົວພັນຮ່ວມມືລະຫວ່າງລາວ-ຫວຽດນາມໃນຊຸມປີຜ່ານມາ ເຫັນວ່າ ສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດ ແຕກດອກອອກຜົນຈະເລີນງອກງາມຂຶ້ນຢ່າງບໍ່ຢຸດຢັ້ງ. ພ້ອມກັນນີ້, ກອງປະຊຸມສອງຝ່າຍໄດ້ສະຫຼຸບຕີລາຄາຄືນເຖິງໝາກຜົນແຫ່ງການພົວພັນຮ່ວມມືຊ່ວຍເຫຼືອເຊິ່ງກັນແລະກັນ ລະຫວ່າງຄະນະປະຕິບັດງານພິເສດລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດສັງຄົມນິຍົມຫວຽດນາມ ສົກປີ 2025 ຫາ 2026 ດ້ວຍການຈັດຕັ້ງຜັນຂະຫຍາຍເນື້ອໃນບົດບັນທຶກກອງປະຊຸມຄັ້ງທີ 30 ລະຫວ່າງຄະນະປະຕິບັດງານພິເສດລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລັດຖະບານແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ເຊິ່ງຕະຫຼອດສົກປີຜ່ານມາ, ທັງສອງຝ່າຍໄດ້ພ້ອມກັນປະຕິບັດໜ້າທີ່ອັນສູງສົ່ງ ແລະ ສັກກາລະບູຊາທີ່ພັກລັດ ແລະ ປະຊາຊົນສອງຊາດມອບໝາຍໃຫ້ ເພື່ອຊອກຫາ, ຂຸດຄົ້ນ, ເຄື່ອນຍ້າຍອັດຖິທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມ ທີ່ເສຍສະຫຼະຊີວິດໃນປາງສົງຄາມຢູ່ລາວ. ຜົນສຳເລັດອັນພົ້ນເດັ່ນແມ່ນທັງສອງຝ່າຍໄດ້ປະສານສົມທົບຢ່າງກົມກຽວ, ຊີ້ນຳບັນດາກົມກອງ, ອຳນາດການປົກຄອງທ້ອງຖິ່ນ, ລວມເຖິງພໍ່ແມ່ປະຊາຊົນ ໃນການຊອກຫາ, ຂຸດຄົ້ນ ແລະ ເຄື່ອນຍ້າຍອັດຖິໃນລະດູແລ້ງສົກປີ 2025 ຫາ 2026 ສາມາດຂຸດຄົ້ນໄດ້ 173 ອັດຖິ, ທັງໄດ້ຈັດຕັ້ງພິທີເຄື່ອນຍ້າຍມອບຮັບຢ່າງສົມກຽດ. ອຳນາດການປົກຄອງທ້ອງຖິ່ນແຕ່ລະຂັ້ນ ພ້ອມກັນນີ້ ກອງປະຊຸມຍັງໄດ້ປຶກສາຫາລື ແລະ ເປັນເອກະພາບຕໍ່ແຜນການຮ່ວມມືປີ 2026 ຫາ 2027 ລະຫວ່າງຄະນະປະຕິບັດງານພິເສດລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລັດຖະບານແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ເພື່ອສືບຕໍ່ຈັດຕັ້ງຜັນຂະຫຍາຍເນື້ອໃນບົດບັນທຶກກອງປະຊຸມຄັ້ງທີ 31 ໃຫ້ບັນລຸຕາມລະດັບຄາດໝາຍທີ່ສອງຝ່າຍໄດ້ວາງໄວ້. ຝ່າຍລາວພ້ອມທີ່ຈະສ້າງເງື່ອນໄຂເພື່ອອຳນວຍຄວາມສະດວກໃຫ້ແກ່ໜ່ວຍຂຸດຄົ້ນອັດຖິຂອງຫວຽດນາມ ໃນການປະຕິບັດໜ້າທີ່ຢູ່ດິນແດນຂອງລາວໃຫ້ໄດ້ຮັບຜົນດີ. ດ້ວຍການເຄື່ອນໄຫວຊຸກຍູ້ຊີ້ນຳບັນດາກົມກອງ, ອຳນາດການປົກຄອງທ້ອງຖິ່ນ, ປະສານສົມທົບກັບທຸກພາກສ່ວນທີ່ກ່ຽວຂ້ອງ ເພື່ອຕອບສະໜອງຂໍ້ມູນຕ່າງໆໃຫ້ແກ່ໜ່ວຍຂຸດຄົ້ນອັດຖິຂອງຫວຽດນາມ. ໂດຍສະເພາະແມ່ນການເປີດຂະບວນການ 500 ວັນຄືນ ແຕ່ເດືອນມີນາປີ 2026 ເຖິງເດືອນກໍລະກົດ 2027 ໃນວຽກງານທ້ອນໂຮມອັດຖິຂອງລັດຖະບານຫວຽດນາມໃຫ້ໄດ້ຮັບປະສິດທິຜົນສູງ, ສືບຕໍ່ປະສານໃນການຍ້ອງຍໍໃຫ້ແກ່ບັນດາກົມກອງລວມໝູ່ ແລະ ບຸກຄົນທັງສອງຝ່າຍທີ່ມີຜົນງານດີເດັ່ນ ປະກອບສ່ວນເຂົ້າໃນວຽກງານຂຸດຄົ້ນອັດຖິທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມ. ເຊື້ອເຊີນສະຫາຍພົນໂທ ງິວັນເກົາ ພ້ອມດ້ວຍຄະນະ ເດີນທາງເຂົ້າຮ່ວມກອງປະຊຸມຄັ້ງທີ 12 ຢູ່ ສປປ ລາວ. ໃນຕອນທ້າຍ, ສະຫາຍພົນໂທ ວົງສອນ ອິນປານພິມ ໄດ້ສະແດງຄວາມຂອບໃຈຢ່າງຈິງໃຈຕໍ່ການຕ້ອນຮັບອັນອົບອຸ່ນ ແລະ ໄດ້ຖືເປັນກຽດເຊື້ອເຊີນສະຫາຍພົນໂທ ຫງວຽນ ວັນເງົາ ພ້ອມດ້ວຍຄະນະ ເດີນທາງຢ້ຽມຢາມ ແລະ ເຂົ້າຮ່ວມກອງປະຊຸມຄັ້ງທີ 32 ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນປີ 2027 ເພື່ອສືບຕໍ່ເພີ່ມພູນຄູນສ້າງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລາວ-ຫວຽດນາມ ໃຫ້ໝັ້ນຄົງທະນົງແກ່ນຕະຫຼອດກາລະນານ. ຈາກນັ້ນທັງສອງຝ່າຍກໍໄດ້ພ້ອມກັນລົງນາມເຊັນບົດບັນທຶກກອງປະຊຸມຄັ້ງທີ 31 ຕື່ມອີກ. ສາທາລະນະລັດປະຊາທິປະໄຕປະຊາຊົນລາວຈະເປັນເຈົ້າພາບຈັດກອງປະຊຸມໂຕະມົນກ່ຽວກັບບັນຫາອາກາດ ແລະ ນ້ຳຄັ້ງທີ 3 ແລະ ກອງປະຊຸມສະພາທີ່ປຶກສາກ່ຽວກັບບັນຫານ້ຳຂອງລັດຖະສະພາອາຊີ ຫຼືວ່າ AAWC ຄັ້ງທີ 9 ເພື່ອຫາລືການຮ່ວມມືການຮັກສາຄວາມໝັ້ນຄົງດ້ານນ້ຳ ແລະ ຮັບມືກັບການປ່ຽນແປງຂອງດິນຟ້າອາກາດ. ກອງປະຊຸມປຶກສາຫາລືກ່ຽວກັບບັນຫານ້ຳຂອງລັດຖະສະພາອາຊີ AAWC ຄັ້ງທີ 9 ໄດ້ຈັດຂຶ້ນໃນວັນທີ 28 ກໍລະກົດ 2026 ທີ່ນະຄອນຫຼວງວຽງຈັນ. ໃຫ້ກຽດເຂົ້າຮ່ວມເປັນປະທານໂດຍທ່ານ ວິໄລວົງ ບຸດດາຄຳ ຮອງປະທານສະພາແຫ່ງຊາດລາວ, ມີທ່ານນາງ ຮັນ ຈອງແອ ສະມາຊິກສະພາແຫ່ງຊາດສາທາລະນະລັດເກົາຫຼີ, ປະທານສະພາທີ່ປຶກສາກ່ຽວກັບບັນຫານ້ຳຂອງລັດຖະສະພາອາຊີ ຫຼື AAWC ພ້ອມດ້ວຍບັນດາສະມາຊິກ ຕາງໜ້າຈາກກະຊວງທີ່ກ່ຽວຂ້ອງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດເກົາຫຼີ, ບັນດາທູດຕານຸທູດຕ່າງປະເທດ, ນັກຊ່ຽວຊານ ແລະ ພາກສ່ວນທຸລະກິດ. ທ່ານ ວິໄລວົງ ບຸດດາຄຳ ຮອງປະທານສະພາແຫ່ງຊາດລາວ ໄດ້ສະແດງຄວາມຍິນດີຕ້ອນຮັບ ແລະ ຍ້ອງຍໍຊົມເຊີຍຕໍ່ກັບບົດບາດຂອງສະພາທີ່ປຶກສາກ່ຽວກັບບັນຫານ້ຳຂອງລັດຖະສະພາອາຊີ ຫຼື AAWC ທີ່ໄດ້ເຄື່ອນໄຫວຢ່າງຕໍ່ເນື່ອງ ນັບຕັ້ງແຕ່ປີ 2019 ຈົນມາເຖິງປັດຈຸບັນ. ສະພາທີ່ປຶກສາກ່ຽວກັບບັນຫານ້ຳຂອງລັດຖະສະພາອາຊີ ຫຼື AAWC ມືລະຫວ່າງບັນດາສະມາຊິກລັດຖະສະພາຂອງພາກພື້ນອາຊີກັບພາກລັດຖະບານ, ນັກຊ່ຽວຊານ ແລະ ພາກເອກະຊົນ ໃນການແລກປ່ຽນບົດຮຽນທາງດ້ານການອອກກົດໝາຍ, ນະໂຍບາຍ ແລະ ການຈັດຕັ້ງປະຕິບັດທີ່ດີ ກ່ຽວກັບການຄຸ້ມຄອງນ້ຳໃຫ້ຍືນຍົງ. ໃນປັດຈຸບັນນີ້ທົ່ວໂລກ, ໂດຍສະເພາະແມ່ນພາກພື້ນອາຊີ ກຳລັງປະເຊີນໜ້າກັບສິ່ງທ້າທາຍຈາກການປ່ຽນແປງດິນຟ້າອາກາດ, ໄພພິບັດທາງທຳມະຊາດ ແລະ ການຂາດແຄນຊັບພະຍາກອນ, ເຊິ່ງໄດ້ສົ່ງຜົນກະທົບໂດຍກົງຕໍ່ກັບການດຳລົງຊີວິດຂອງປະຊາຊົນ. ສຳລັບສາທາລະນະລັດປະຊາທິປະໄຕປະຊາຊົນລາວ, 90 ສ່ວນຮ້ອຍຂອງເນື້ອທີ່ດິນຂອງປະເທດທີ່ຕັ້ງຢູ່ອ່າງແມ່ນ້ຳຂອງ ມີຊັບພະຍາກອນນ້ຳທີ່ອຸດົມສົມບູນ, ແຕ່ການນຳໃຊ້ນ້ຳຕົວຈິງເຂົ້າໃນການພັດທະນາເສດຖະກິດສັງຄົມ ພັດນຳໃຊ້ພຽງແຕ່ປະມານ 11 ສ່ວນຮ້ອຍເທົ່ານັ້ນ. ເພື່ອຮັບປະກັນໃນການບໍລິຫານ ແລະ ການນຳໃຊ້ນ້ຳແບບຍືນຍົງ, ສະພາແຫ່ງຊາດໄດ້ຮັບຮອງວິໄສທັດການຄຸ້ມຄອງນ້ຳຮອດປີ 2040 ແລະ ຍຸດທະສາດການຄຸ້ມຄອງນ້ຳຮອດປີ 2030 ພ້ອມທັງຕິດຕາມກວດກາການຈັດຕັ້ງປະຕິບັດກົດໝາຍວ່າດ້ວຍນ້ຳ ແລະ ຊັບພະຍາກອນນ້ຳ. ນອກຈາກນີ້, ລັດຖະບານລາວຍັງໄດ້ກຳນົດຄາດໝາຍສູ້ຊົນຫຼຸດຜ່ອນການປ່ອຍອາຍພິດໃຫ້ໄດ້ 60 ສ່ວນຮ້ອຍພາຍໃນປີ 2030 ແລະ ໃຫ້ເປັນ 0% ພາຍໃນປີ 2050. ທ່ານຮອງປະທານສະພາແຫ່ງຊາດລາວ ຮຽກຮ້ອງໃຫ້ບັນດາສະມາຊິກສະພາທີ່ປຶກສາກ່ຽວກັບບັນຫານ້ຳຂອງລັດຖະສະພາອາຊີ ເພີ່ມທະວີການຮ່ວມມືໂດຍສຸມໃສ່ສາມດ້ານຫຼັກ ກໍຄື ການແລກປ່ຽນບົດຮຽນທາງດ້ານນິຕິບັນຍັດ, ການຮັບມືດ້ານເຕັກໂນໂລຊີການບຳບັດ ແລະ ການນຳນ້ຳກັບມາໃຊ້ໃໝ່ ແລະ ການສະໜັບສະໜູນທຶນຮອນ ເພື່ອເລັ່ງລັດການຈັດຕັ້ງປະຕິບັດເປົ້າໝາຍການພັດທະນາແບບຍືນຍົງທີ 6 SDG 6 ມີນ້ຳສະອາດ ແລະ ສຸຂະອະນາໄມ ເພື່ອຄວາມຈະເລີນຮຸ່ງເຮືອງຮ່ວມກັນຂອງພາກພື້ນ. ກະຊວງເຕັກໂນໂລຊີ ແລະ ການສື່ສານ ໂດຍກົມເຕັກໂນໂລຊີດິຈິຕອນ ຮ່ວມກັບບໍລິສັດ Real World Asset ສາທາລະນະລັດເກົາຫຼີ ໄດ້ຈັດສຳມະນາພາຍໃຕ້ຫົວຂໍ້ ໂອກາດແຫ່ງອະນາຄົດ ການປ່ຽນຜ່ານຈາກເວັບ 2 ສູ່ເວັບ 3 ຄັ້ງທີ 2. ການຈັດສຳມະນາພາຍໃຕ້ຫົວຂໍ້ ໂອກາດແຫ່ງອະນາຄົດ ການປ່ຽນຜ່ານຈາກເວັບ 2 ສູ່ເວັບ 3 ຄັ້ງທີ 2 ໄດ້ຈັດຂຶ້ນໃນອາທິດຜ່ານມາ ໂດຍການເຂົ້າຮ່ວມເປັນປະທານຂອງທ່ານ ໄຊລືຊາ ອິນສີຊຽງໃໝ່ ຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ທ່ານ ປະສິດທິເດດ ຫຼວງວິໄລ ຮັກສາການຫົວໜ້າກົມເຕັກໂນໂລຊີດິຈິຕອນ, ມີປະທານກຳມະການບໍລິສັດ Real World Asset ຈຳກັດ, ຜູ້ອຳນວຍການບໍລິສັດ Bitquick ຈຳກັດຜູ້ດຽວ, ພ້ອມດ້ວຍຕາງໜ້າຈາກທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສະມາຄົມນັກທຸລະກິດໜຸ່ມ, ສະຖາບັນການເງິນ, ຜູ້ປະກອບການສະຕາດອັບ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ການສຳມະນາໃນຄັ້ງນີ້ເປັນການສືບຕໍ່ຜັນຂະຫຍາຍຄວາມສຳເລັດຈາກຄັ້ງທີ 1 ໃນເດືອນເມສາ 2026 ໂດຍມຸ່ງເນັ້ນການຍົກລະດັບຈາກຄວາມຮູ້ໄປສູ່ການລົງມືຈັດຕັ້ງປະຕິບັດຕົວຈິງ ແລະ ການສ້າງລະບົບນິເວດດິຈິຕອນທີ່ເຂັ້ມແຂງ ຜ່ານສາມເປົ້າໝາຍຫຼັກຄື ການລົງເລິກການນຳໃຊ້ໂຄງລ່າງບລັອກເຊນ ແລະ ແບ່ງປັນຕົວແບບຄວາມສຳເລັດ ເຊັ່ນ ລະບົບ Ocus Tech ແລະ Bitquick ພ້ອມທັງເປັນການເປີດໂອກາດເຂົ້າເຖິງແຫຼ່ງທຶນຈາກສາກົນ ຈາກບໍລິສັດ Real World Asset ສາທາລະນະລັດເກົາຫຼີ. ໃນໂອກາດນີ້, ທ່ານຮອງລັດຖະມົນຕີໄດ້ໃຫ້ທິດຊີ້ນຳໃຫ້ຜູ້ປະກອບການລາວ ຈົ່ງຍົກສູງຄວາມເອົາໃຈໃສ່, ຖອດຖອນບົດຮຽນ, ປ່ຽນຈາກຜູ້ບໍລິໂພກເຕັກໂນໂລຊີ ມາເປັນຜູ້ສ້າງນະວັດຕະກຳ ແລະ ສ້າງເຄືອຂ່າຍພັນທະມິດ ເພື່ອຂະຫຍາຍໂຕສູ່ຕະຫຼາດພາກພື້ນ, ໂດຍກົມເຕັກໂນໂລຊີດິຈິຕອນ ພ້ອມທີ່ຈະເປັນຜູ້ຊຸກຍູ້, ປັບປຸງສະພາບແວດລ້ອມດ້ານນິຕິກຳ ແລະ ໂຄງລ່າງພື້ນຖານໃຫ້ເອື້ອອຳນວຍຢ່າງຍືນຍົງ. ເນາະ ສຳລັບງານໃນມື້ນີ້ນີ້ ກໍຖືວ່າເປັນໂອກາດອັນດີທີ່ວ່າໄດ້ມີການຮ່ວມມືເຮັດສຳມະນາກັບທາງກະຊວງ ແລະ ກະມີທາງຄູ່ຮ່ວມມາຈາກປະເທດເກົາຫຼີ ທີ່ວ່າເພິ່ນ ກ່ອນໜ້ານີ້ເພິ່ນໄດ້ເຂົ້າມາເຮັດວຽກກັບທາງກະຊວງເຕັກໂນໂລຊີຢູ່ບ້ານເຮົາມາກ່ອນແລ້ວ, ແຕ່ເນື່ອງຈາກວ່າເພິ່ນກໍຢູ່ໃນອຸດສາຫະກຳດຽວກັບພວກເຮົາເນາະ, ເພິ່ນຫັ້ນຈະເຮັດເລື່ອງກ່ຽວກັບ ທາງເກົາຫຼີຫັ້ນເພິ່ນເຮັດເລື່ອງກ່ຽວກັບເປັນເຕັກໂນໂລຊີໃນເລື່ອງຂອງບລັອກເຊນຕ່າງໆເນາະ, ສ່ວນເຮົາເປັນຕະຫຼາດ. ສະນັ້ນ ການທີ່ວ່າເພິ່ນເຂົ້າມາຫາ ກໍແມ່ນວ່າເປັນລັກສະນະຂອງເຮົາຈະມີການຮ່ວມມືກັນໃນການສຶກສາຄວາມເປັນໄປໄດ້ ທີ່ວ່າຄັນເພິ່ນຊິເຂົ້າມາຕະຫຼາດລາວ ເພິ່ນກໍຕ້ອງມາຜ່ານຕະຫຼາດພາຍໃນຂອງເຮົາເນາະ, ຄືຕອນນີ້ເພິ່ນຢູ່ຕະຫຼາດສາກົນຢູ່ແລ້ວ, ແຕ່ວ່າຄັນເພິ່ນຊິມາດຳເນີນການຢູ່ລາວ ເພິ່ນກໍຕ້ອງມາຮ່ວມມືກັບຕະຫຼາດພາຍໃນ. ເຮົາກໍ ເນື່ອງຈາກເຮົາມີຖານະເປັນຕະຫຼາດເປັນໂຕກາງ ເຮົາກໍຖືວ່າຈະມີການສຶກສາວ່າຂອງເພິ່ນຫັ້ນມີຮູບແບບທີ່ເປັນໄປໄດ້ບໍ່ທີ່ຈະເຂົ້າມາສູ່ບ້ານເຮົາ. ການທີ່ຈະຈັດງານເຊມິນາເພື່ອເຊັນ MOA ນຳບໍລິສັດ Bitquick ເວົ້າໃນເລື່ອງຂອງການພັດທະນາ ອັນບໍລິສັດຕ່າງໆທີ່ຈະໃຊ້ໂທເກັນນີ້ເຂົ້າມາຢູ່ເບື້ອງຫຼັງ ເພື່ອທີ່ຈະເອົາມາລິສຢູ່ໃນແພລດຟອມຂອງ Bitquick. ອັນຈຸດປະສົງທີສອງແມ່ນໃນປີໜ້ານີ້ຈະມີງານສຳມະນາກ່ຽວກັບເລື່ອງຂອງອັນໂທເກັນ ເຊິ່ງທາງ RWA ກໍຈະໄດ້ເຂົ້າຮ່ວມນຳ ເພື່ອໃຫ້ຄວາມຮູ້ ແລ້ວກໍນຳພາບໍລິສັດຕ່າງໆໃນລາວຮູ້ຈັກກັບບລັອກເຊນຫຼາຍຂຶ້ນ. ພາຍຫຼັງສຳເລັດການສຳມະນາ, ໄດ້ມີພິທີລົງນາມບົດບັນທຶກຂໍ້ຕົກລົງຮ່ວມມື MOA ລະຫວ່າງທ່ານ ວີລະສັກ ວີລະວົງ ບໍລິສັດ Bitquick ຈຳກັດຜູ້ດຽວ ແລະ ທ່ານ ຊູ ຢູຄິມ ຕາງໜ້າບໍລິສັດ Real World Asset ສາທາລະນະລັດເກົາຫຼີ. ການຮ່ວມມືໃນຄັ້ງນີ້ໂດຍມີສອງຂົງເຂດຍຸດທະສາດຫຼັກຄື ການເຊື່ອມໂຍງລະບົບນຳເອົາເຕັກໂນໂລຊີ ແລະ ໂຄງສ້າງພື້ນຖານເທິງເຂົ້າສູ່ລະບົບກະດານຊື້ຂາຍ Bitquick ໂດຍທັງສອງຝ່າຍຈະຮ່ວມກັນເປັນເຈົ້າພາບຈັດງານມະຫະກຳ Laos Blockchain Festival ໃນໄຕມາດທີ 1 ຂອງປີ 2027 ເພື່ອສ້າງເປັນເວທີແລກປ່ຽນບົດຮຽນ ແລະ ນະວັດຕະກຳລະດັບສາກົນ, ເຊິ່ງຈະເປັນເງື່ອນໄຂໃນການດຶງດູດຄວາມຮ່ວມມືຈາກພາກສ່ວນລັດ, ພາກອຸດສາຫະກຳ ແລະ ສະຖາບັນການລົງທຶນຊັ້ນນຳຈາກທົ່ວໂລກ ເຂົ້າມາສູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ບໍລິສັດ RWA ຈຳກັດ ປະເທດ ສ ເກົາຫຼີ ແລະ ບໍລິສັດ Bitquick ຈຳກັດ. ກະຊວງສຶກສາທິການ ແລະ ກິລາແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຮ່ວມມືກັບລັດຖະບານອົດສະຕາລີ ຜ່ານແຜນງານບີຄົວ ໄດ້ຈັດພິທີສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ ພ້ອມກັບການນຳສະເໜີວິດີໂອການປົກປ້ອງ ການຮັກສາຄວາມປອດໄພສຳລັບເດັກ ແລະ ຈັດກິດຈະກຳຝຶກອົບຮົມ ເພື່ອເສີມສ້າງຄວາມເຂົ້າໃຈກ່ຽວກັບການລາຍງານຂ່າວການສື່ສານ ທີ່ສົ່ງເສີມຄວາມສະເໝີພາບຍິງຊາຍ. ພິທີດັ່ງກ່າວຈັດຂຶ້ນວັນທີ 27 ກໍລະກົດ 2026 ທີ່ນະຄອນຫຼວງວຽງຈັນ ໂດຍພາຍໃຕ້ການເປັນປະທານຮ່ວມຂອງທ່ານນາງ ດາລາວອນ ກິດຕິພັນ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ ແລະ ທ່ານນາງ ເບນິຕາ ຊັມເມີວິວ ຮອງເອກອັກຄະລັດຖະທູດອົດສະຕາລີ, ມີຕາງໜ້າຈາກຄະນະກົມກະຊວງສຶກສາທິການ ແລະ ກິລາ, ສະມາຊິກສະຫະພັນແມ່ຍິງລາວ, ອົງການຈັດຕັ້ງມະຫາຊົນ, ຜູ້ອຳນວຍການສຳນັກຂ່າວ ແລະ ສື່ມວນຊົນ. ຕະຫຼອດໄລຍະ 71 ປີທີ່ຜ່ານມາ, ສະຫະພັນແມ່ຍິງລາວໄດ້ມີການເຕີບໃຫຍ່ຂະຫຍາຍຕົວ ແລະ ມີບົດບາດສຳຄັນໃນການປົກປັກຮັກສາ ແລະ ພັດທະນາປະເທດຊາດ. ແມ່ຍິງລາວບໍ່ພຽງແຕ່ເປັນກຳລັງແຮງຕົ້ນຕໍໃນການພັດທະນາເສດຖະກິດສັງຄົມເທົ່ານັ້ນ, ແຕ່ຍັງເປັນແມ່, ເປັນຜູ້ອົບຮົມ, ລ້ຽງດູ, ປົກປ້ອງ, ຄຸ້ມຄອງເດັກນ້ອຍ, ເຊິ່ງເປັນອະນາຄົດ ແລະ ຊັບພະຍາກອນມະນຸດຂອງຊາດ. ທ່ານນາງ ດາລາວອນ ກິດຕິພັນ ໄດ້ກ່າວວ່າ, ເພື່ອສົ່ງເສີມຄວາມສະເໝີພາບຍິງຊາຍ ແລະ ການປົກປ້ອງເດັກ, ການຈັດງານຄັ້ງນີ້ເພື່ອຢ້ຳເຖິງຄວາມສຳຄັນຂອງວຽກງານຄວາມສະເໝີພາບຍິງຊາຍ, ການປົກປ້ອງເດັກ ແມ່ນຄວາມຮັບຜິດຊອບຂອງທຸກຄົນ. ສິ່ງດັ່ງກ່າວເປັນສ່ວນໜຶ່ງຂອງການປະຕິບັດປະຈຳວັນໃນໂຮງຮຽນ, ສະຖາບັນ ແລະ ໃນວິທີທີ່ເຮັດວຽກຮ່ວມກັນເພື່ອອະນາຄົດຂອງເດັກນ້ອຍທຸກຄົນ, ສະທ້ອນໃຫ້ເຫັນເຖິງຄວາມມຸ່ງໝັ້ນຂອງກະຊວງສຶກສາທິການ ແລະ ກິລາ ໃນການຫັນນະໂຍບາຍໄປສູ່ການຈັດຕັ້ງປະຕິບັດ. ທ່ານນາງ ເບນິຕາ ຊັມເມີວິວ ໄດ້ກ່າວວ່າ, ລັດຖະບານອົດສະຕາລີມີຄວາມພາກພູມໃຈທີ່ໄດ້ຢືນຢູ່ຄຽງຂ້າງກະຊວງສຶກສາທິການ ແລະ ກິລາ ໃນການສະໜັບສະໜູນວຽກງານການປົກປ້ອງເດັກ, ຄວາມສະເໝີພາບຍິງຊາຍ ແລະ ຄວາມເປັນຜູ້ນຳຂອງແມ່ຍິງໃນຂະແໜງການສຶກສາ, ສິ່ງທີ່ເຮັດໃຫ້ການຮ່ວມມືນີ້ມີຄຸນຄ່າຫຼາຍ, ບໍ່ແມ່ນພຽງແຕ່ໃນໄລຍະເວລາການຮ່ວມມືທີ່ມີມາຍາວນານ, ແຕ່ຍ້ອນວ່າຄວາມສາມາດຫັນປ່ຽນໃຫ້ໂຮງຮຽນ ແລະ ຊຸມຊົນເຫັນໄດ້ເຖິງຄຸນຄ່າທີ່ສຳຄັນຂອງວຽກງານທີ່ໄດ້ຮ່ວມມືກັນພັດທະນາ. ນອກຈາກນີ້, ທີມງານສື່ມວນຊົນຈາກຂັ້ນສູນກາງ ແລະ ທ້ອງຖິ່ນຂອງກະຊວງສຶກສາທິການ ແລະ ກິລາ ພ້ອມກັບສຳນັກຂ່າວຈາກຫຼາຍພາກສ່ວນ ໄດ້ເຂົ້າຮ່ວມຝຶກອົບຮົມ ເພື່ອເສີມສ້າງຄວາມເຂົ້າໃຈກ່ຽວກັບການລາຍງານຂ່າວທີ່ມີຄວາມຮັບຜິດຊອບສູງ, ການປົກປ້ອງເດັກ, ການຖ່າຍຮູບ ແລະ ການຖ່າຍວິດີໂອເດັກຢ່າງປອດໄພ, ລວມເຖິງການສື່ສານທີ່ສົ່ງເສີມຄວາມສະເໝີພາບຍິງ ແລະ ຊາຍ. ມາຕໍ່ທີ່ຂ່າວກ່ຽວກັບວຽກງານສຸຂະພາບ, ທ່ານຜູ້ຊົມ, ເມື່ອເວົ້າເຖິງສຸຂະພາບອົງລວມແລ້ວກໍມີຫຼາຍພາກສ່ວນ, ມີຫຼາຍອະໄວຍະວະໃນຮ່າງກາຍທີ່ຕ້ອງໄດ້ດູແລເອົາໃຈໃສ່, ອ້າຍເອກ. ໜຶ່ງໃນນັ້ນກໍຄືສຸຂະພາບຂອງຕັບເນາະ, ຕັບກໍມີໜ້າທີ່ທີ່ສຳຄັນໃນການເຮັດໃຫ້ມີສຸຂະພາບແຂງແຮງ ແລະ ເຮັດແນວໃດເຮົາຈະໄດ້ຮູ້ວິທີໃນການຮັກສາສຸຂະພາບຂອງຕັບໃຫ້ແຂງແຮງ ຫຼືວ່າຫຼີກລ່ຽງອັນທີ່ເປັນຄວາມສ່ຽງທີ່ຈະນຳມາເຊິ່ງການເກີດເປັນພະຍາດຕັບ, ຍົກຕົວຢ່າງວ່າ ຕັບອັກເສບ ຫຼືວ່າໄຂມັນຫຸ້ມຕັບເຫຼົ່ານີ້ເປັນຕົ້ນ. ສະນັ້ນກິດຈະກຳທາງໂຮງໝໍເສດຖາທິລາດເພິ່ນໄດ້ມີການຈັດກິດຈະກຳສົ່ງເສີມສຸຂະພາບເພື່ອສະເຫຼີມສະຫຼອງວັນຕັບອັກເສບ ແລະ ໄຂມັນຫຸ້ມຕັບໂລກເນາະ, ເນັ້ນໃນການສ້າງຄວາມຮັບຮູ້ໃຫ້ກັບທຸກຄົນໃນສັງຄົມນີ້ ໃຫ້ເອົາໃຈໃສ່ເບິ່ງແຍງສຸຂະພາບຂອງຕົນເອງ, ໂດຍສະເພາະກໍຄືສຸຂະພາບຂອງຕັບນັ້ນເອງ. ການຈັດກິດຈະກຳສົ່ງເສີມສຸຂະພາບເພື່ອສະເຫຼີມສະຫຼອງວັນຕັບອັກເສບ ແລະ ໄຂມັນຫຸ້ມຕັບໂລກ ວັນທີ 28 ກໍລະກົດ 2025. ເຂົ້າຮ່ວມມີ ດຣ. ບຸນເສີດ ແກ້ວປະເສີດ ຮອງລັດຖະມົນຕີກະຊວງສາທາລະນະສຸກ, ມີ ດຣ. ຫວັງນະຄອນ ດິດຕະພົງ ຜູ້ອຳນວຍການໂຮງໝໍເສດຖາທິລາດ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ. ກິດຈະກຳໃນຄັ້ງນີ້ໄດ້ສ້າງຄວາມຮັບຮູ້ກ່ຽວກັບພະຍາດອັກເສບຕັບ, ໄຂມັນຫຸ້ມຕັບ, ໂດຍເນັ້ນເຖິງຄວາມສຳຄັນຂອງການກວດສຸຂະພາບຕັບຢ່າງສະໝ່ຳສະເໝີ ແລະ ໃຫ້ຄວາມຮູ້ກ່ຽວກັບການປ້ອງກັນ, ພຶດຕິກຳການກິນທີ່ດີຕໍ່ສຸຂະພາບ ແລະ ວິທີການປິ່ນປົວພະຍາດຕັບອັກເສບ ແລະ ໄຂມັນຫຸ້ມຕັບ. ພະຍາດຕັບອັກເສບເປັນສາເຫດສຳຄັນທີ່ສົ່ງຜົນກະທົບຕໍ່ສຸຂະພາບຂອງປະຊາຊົນລາວ, ໂດຍສະເພາະມະເຮັງຕັບ. ຫຼາຍຄົນກໍຍັງບໍ່ຮູ້ຕົວວ່າຕົນເອງເປັນພະຍາດນີ້ ຈົນກວ່າຈະມີອາການຊຸດໂຊມແລ້ວຈຶ່ງມາກວດ. ສຳລັບພະຍາດຕັບອັກເສບນີ້ເນາະ ມັນກໍມີຢູ່ຫຼາຍຊະນິດເນາະ, ໂດຍສະເພາະແມ່ນເຊື້ອໄວຣັສ A B C D E ເນາະ ປັດຈຸບັນນີ້ ແລະ ແມ່ນການຕິດກໍແມ່ນຕິດຈາກການທາງເລືອດເນາະ, ທາງເພດສຳພັນ ແລະ ທາງແມ່ຫາລູກ, ໂດຍສະເພາະແມ່ນເຊື້ອໄວຣັສອັກເສບຕັບ B ກັບ C ເນາະ. ແລະ ນອກຈາກນັ້ນກໍແມ່ນສາມາດຕິດຕໍ່ທາງໃນອາຫານເນາະ, ການສຳຜັດແມ່ນຫຍັງຕ່າງໆນີ້. ສະນັ້ນ ວິທີປ້ອງກັນຮັກສາສຸຂະພາບ ອັນທີໜຶ່ງນີ້ແມ່ນພວກເຮົາກໍຕ້ອງໄດ້ຮັກສາສຸຂະພາບດ້ວຍຕົນເອງເນາະ, ແລ້ວກໍດື່ມນ້ຳສະອາດ, ກິນອາຫານສະອາດ, ຖືກຫຼັກອະນາໄມ, ອາຫານສຸກ, ແລ້ວກໍໃຊ້ເຄື່ອງອຸປະກອນ, ໃຊ້ບ່ວງ, ໃຊ້ຊ້ອນກາງຫັ້ນແຫຼະເນາະ, ເພື່ອປ້ອງກັນການແຜ່ຕິດເຊື້ອຫັ້ນ. ອັນສອງມາກໍແມ່ນການປ້ອງກັນເນາະ, ຫຼີກລ່ຽງ ຕົວຢ່າງວ່າມີຄວາມສ່ຽງເນາະ ທາງເພດສຳພັນ ຫຼືວ່າທາງເລືອດຫຍັງຕ່າງໆ, ອັນນີ້ເຮົາກໍຕ້ອງໄດ້ປ້ອງກັນຫັ້ນ ກໍເພື່ອບໍ່ໃຫ້ພະຍາດມາເຂົ້າເຖິງເຮົາ. ຖ້າວ່າຜູ້ທີ່ວ່າເປັນແລ້ວເນາະ ກວດພົບແລ້ວ ເຮົາກໍຕ້ອງໄດ້ເອົາໃຈໃສ່ມາຕິດຕາມນຳທີມງານແພດໝໍນຳພວກເຮົາເປັນປະຈຳ, ກໍເພື່ອປະເມີນສະພາບວ່າປັດຈຸບັນນີ້ເຮົາຢູ່ແບບໃດ ເປັນແນວໃດ ແລ້ວກໍຈະວາງແຜນຕິດຕາມປິ່ນປົວແນວໃດເນາະ. ຝາກໃຫ້ພໍ່ແມ່ປະຊາຊົນເນາະ ທຸກຄົນໃຫ້ເອົາໃຈໃສ່ຮັກສາສຸຂະພາບຫັ້ນແຫຼະ. ເຮົາຈະຖ້າໃຫ້ມີອາການແລ້ວຈັ່ງມາກວດ ມັນກໍຈະຍາກ, ບາງເທື່ອມັນຈະຊ້າໄປ. ສະນັ້ນເຮົາກໍຕ້ອງໄດ້ພະຍາຍາມມາກວດສຸຂະພາບປະຈຳປີບໍ ຫຼືວ່າມາປຶກສານຳແພດໝໍຫັ້ນເນາະ ເພື່ອຢາກຮູ້ວ່າສະພາບຮ່າງກາຍເຮົາເປັນແນວໃດ. ອັນນີ້ຖ້າເຮົາເຫັນແລ້ວ ເຮົາກໍຈະສາມາດປ້ອງກັນບໍ່ໃຫ້ມັນເກີດອາການສົນ ແລ້ວກໍສາມາດປິ່ນປົວ ແລະ ເຮັດໃຫ້ອາຍຸເຮົາຍືນຍາວຕໍ່ໄປໄດ້. ມື້ນີ້ເປັນອີກປີໜຶ່ງເນາະ ເປັນປີທີສາມທີ່ພວກເຮົາໄດ້ຈັດງານວັນຕັບອັກເສບໂລກ ແລະ ປີນີ້ເຮົາເພີ່ມອີກໜຶ່ງວາລະໂອກາດ ກໍຄືເປັນວັນໄຂມັນຫຸ້ມຕັບເນາະ ເພື່ອໃຫ້ຄົນເຈັບຮູ້ ແລະ ເຂົ້າໃຈເຖິງພາວະກ່ຽວກັບໄວຣັສຕັບອັກເສບ B ໄວຣັສຕັບອັກເສບ C ແລະ ພາວະໄຂມັນຫຸ້ມຕັບທີ່ນັບມື້ນັບຫຼາຍຂຶ້ນ ທີ່ເຮົາກວດພົບເຈີຢູ່ໃນໂຮງໝໍເສດຖາທິລາດເຮົາ ຖືວ່າເປັນເປີເຊັນຈຳນວນຫຼາຍຂຶ້ນ. ເຫັນໄດ້ວ່າເມື່ອເຮົາກວດຄົນເຈັບປານໃດແລ້ວ ເຮົາພົບວ່າພະຍາດເຫຼົ່ານີ້ນະພົບໄດ້ເລື້ອຍໆ. ດັ່ງນັ້ນ ການໃຫ້ສຸຂະສຶກສາ ການປ້ອງກັນເປັນວິທີທີ່ມີຄວາມສຳຄັນຫຼາຍ. ຈາກການໄດ້ຮັບການປິ່ນປົວຄົນໄຂ້ເປັນສ່ວນໃຫຍ່, ຫຼາຍຄົນຮູ້ສຶກກັງວົນຖ້າຫາກວ່າເປັນພະຍາດຕັບ. ສິ່ງສຳຄັນກໍຄືເຮົາໄດ້ກວດກ່ອນ, ເຮົາຮູ້ກ່ອນ, ເຮົາໄດ້ປິ່ນປົວກ່ອນ ເພື່ອປ້ອງກັນທີ່ຈະເກີດ. ບໍ່ແມ່ນວ່າເຮົາເປັນແລ້ວ ເຮົາຈຶ່ງຊິມາການຮັກສາ. ເຮົາຄິດວ່ານະໂຍບາຍສຳຄັນຂອງກະຊວງສາທາລະນະສຸກຂອງເຮົາກໍຄືການປ້ອງກັນພະຍາດເປັນສິ່ງທີ່ສຳຄັນ. ດັ່ງນັ້ນ ພວກເຮົາເອງກະໃຫ້ຄວາມສຳຄັນກັບການປ້ອງກັນ ແລະກະເມື່ອເປັນພະຍາດແລ້ວ ກໍເຂົ້າມາຮັກສາໃນໄລຍະເລີ່ມຕົ້ນ ເພື່ອຈະບໍ່ໃຫ້ມັນກາຍເປັນພະຍາດທີ່ຮ້າຍແຮງ. ພະຍາດອັກເສບຕັບສາມາດເກີດຈາກຫຼາຍສາເຫດ, ລວມທັງການຕິດເຊື້ອໄວຣັສ. ໂຮງໝໍເສດຖາທິລາດໄດ້ເຫັນຄວາມສຳຄັນຂອງການກວດ, ໂດຍໄດ້ນຳເອົາເຕັກໂນໂລຊີເຄື່ອງກວດ FibroScan ທີ່ທັນສະໄໝເຂົ້າມາໃຊ້ເປັນແຫ່ງທຳອິດໃນປະເທດລາວ, ເຊິ່ງເປັນວິທີການກວດທີ່ທັນສະໄໝ, ສາມາດກວດສຸຂະພາບຂອງຕັບໄດ້ຢ່າງວ່ອງໄວ, ປອດໄພ ແລະ ບໍ່ເຈັບ, ສາມາດບົ່ງມະຕິພະຍາດຕັບແຂງ ແລະ ໄຂມັນຫຸ້ມຕັບໄດ້. ພວກເຮົາກໍໄດ້ຮັບກຽດເນາະ ຈາກທາງກະຊວງສາທາລະນະສຸກ ແລະ ກະທາງໂຮງໝໍເສດຖາທິລາດເນາະ ໄດ້ຮ່ວມມືກັບທາງໂຮງໝໍ ເພື່ອເຮັດແນວໃດເປັນການຕອບສະໜອງເນາະ ອຸປະກອນການແພດທີ່ທັນສະໄໝທີ່ສຸດໃນຕອນນີ້ທີ່ມີ ເພາະວ່າບັນຫາເລື່ອງຕັບອັກເສບນີ້ຢູ່ບ້ານເຮົາແມ່ນມີຫຼາຍ. ເມື່ອບັນຫານີ້ມັນເກີດຂຶ້ນຢູ່ໃນປະເທດເຮົາແລ້ວ ຈະແກ້ໄຂຄືແນວໃດ ເພື່ອເຮັດໃຫ້ຜູ້ເຈັບຜູ້ປ່ວຍຫັ້ນນະ ໄດ້ຮັບການບໍລິການທີ່ວ່ອງໄວເນາະ ແລະ ກະບໍ່ມີການຜ່າຕັດ ເພາະວ່າການຜ່າຕັດມັນມີຄວາມສ່ຽງເນາະ. ເພາະສະນັ້ນ ພວກເຮົາບໍລິສັດວຽງທອງການຢາຈຶ່ງໄດ້ຕັດສິນໃຈໃນການນຳເອົາເນາະ ເຄື່ອງ FibroScan ເຊິ່ງມັນເປັນເຄື່ອງສະແກນຊອກຫາ ອັນທີໜຶ່ງ ມີອາການໄຂມັນຫຸ້ມຕັບໃນລະດັບໃດ ເພື່ອປິ່ນປົວໃຫ້ທັນ. ອັນທີສອງ ຊອກຫາວ່າໂອກາດທີ່ຈະເປັນມະເຮັງຕັບ ຫຼືເອີ້ນວ່າພາສາລາວເຮົາເອີ້ນງ່າຍໆ ຕັບແຂງເນາະ ຢູ່ໃນລະດັບໃດ. ຖ້າເຮົາຮູ້ໄວ ຮູ້ກ່ອນ ເຮົາຈະສາມາດປິ່ນປົວບັນຫານັ້ນໃຫ້ກັບຄົນເຈັບໄດ້ທັນເວລາ, ຈະບໍ່ໃຫ້ຄົນເຈັບເຮົາກ້າວໄປເປັນ ເອີ້ນວ່າພະຍາດຕັບແຂງ ຫຼືເປັນມະເຮັງຕັບ. ອັນນີ້ມັນເປັນຄວາມສຳຄັນທີ່ສຸດ ແລະ ເປັນເທັກໂນໂລຊີອັນໃໝ່ທີ່ມີຢູ່ສະເພາະໂຮງໝໍເສດຖາທິລາດ ນະຕອນນີ້ແຫ່ງດຽວເທົ່ານັ້ນ ແລະ ກໍຢາກເຊີນຊວນບັນດາພໍ່ແມ່ພີ່ນ້ອງປະຊາຊົນເນາະ ມາຮັບການບໍລິການ ມາກວດຕັບຂອງພວກທ່ານ ວ່າທ່ານມີໄຂມັນຫຸ້ມຕັບບໍ່, ບັນຫາຕັບຈະເປັນຕັບແຂງມີບໍ່ ເພື່ອແກ້ໄຂກ່ອນທີ່ຈະເກີດບັນຫາຕັບແຂງ ແລະ ເປັນມະເຮັງຕັບ. ອີງຕາມຂໍ້ມູນໃນປີ 2024 ພົບວ່າ ມະເຮັງຕັບເປັນມະເຮັງທີ່ພົບເລື້ອຍ ເປັນອັນດັບໜຶ່ງຂອງພະຍາດມະເຮັງທຸກຊະນິດ, ກວມເອົາ 15.2 ສ່ວນຮ້ອຍຂອງມະເຮັງທັງໝົດ. ໃນນັ້ນ, ສະຖິຕິ 6 ເດືອນຕົ້ນປີຂອງໂຮງໝໍເສດຖາທິລາດ ມີຄົນເຈັບ ກວດຜ່ານເຄື່ອງກວດ FibroScan ມີຈຳນວນ 120 ຄົນ, ມີຄົນເຈັບມາກວດເຂດນອກຊ່ຽວຊານກະເພາະລຳໄສ້, ຕັບ 500 ກວ່າເທື່ອຄົນ. ເຊິ່ງບັນຫາດ້ານສຸຂະພາບນີ້ເປັນສິ່ງທີ່ຄວນເອົາໃຈໃສ່ເປັນຢ່າງດີເພື່ອສຸຂະພາບທີ່ດີ. ການດື່ມທາດແອລກໍຮໍນີ້ກໍມີຜົນກະທົບຫຼາຍເດ້ເນາະ. ໂດຍກົງເລີຍ. ຊັ້ນກໍຊິເປັນໄລຍະທີ່ດີວ່າ ເຈົ້າ ນັບຕັ້ງແຕ່ມື້ນີ້ ມື້ເຂົ້າພັນສາເປັນຕົ້ນໄປ ຫຼາຍຄົນກໍປະຕິຍານຕົນເອງວ່າຈະຮັກສາສຸຂະພາບຕັບ ກໍຄືງົດການດື່ມເຄື່ອງດື່ມທີ່ເປັນສິ່ງມຶນເມົາ ຫຼືວ່າທາດເຫຼົ້າໃນໄລຍະ 3 ເດືອນ ກໍເຮັດໃຫ້ພັກຕັບໄປເລີຍ ຄືເພິ່ນວ່າແທ້ເດ້ເນາະ. ບາງທ່ານວ່າພັກບໍ່ໄດ້ ຂໍຜ່ອນໄດ້ບໍ່? ໄດ້ ຜ່ອນກໍຍັງດີເນາະ. ດີກວ່າທຸກມື້ຢ່າງສະໝ່ຳສະເໝີ ທີ່ເປັນການທຳລາຍເນາະ. ນອກຈາກການດື່ມທາດເຫຼົ້າ ນອກຈາກການດື່ມອາຫານທີ່ມັນມີຄວາມສ່ຽງເນາະ ມີໄຂມັນຫຼາຍເກີນໄປ ຫຼືການພັກຜ່ອນບໍ່ພຽງພໍ ກໍສົ່ງຜົນກະທົບຕໍ່ສຸຂະພາບຕັບໄດ້ເຊັ່ນກັນ. ເຈົ້າ ບາດນີ້ພວກເຮົາມາຕໍ່ທີ່ໄດ້ມີການສຳມະນາໃຫ້ຄວາມຮູ້ກ່ຽວກັບການດຳເນີນທຸລະກິດທາງສື່ອອນລາຍ ໂດຍສະເພາະທາງເຟສບຸກ ໃຫ້ມີປະສິດທິພາບ ແລະ ປະສິດທິຜົນສູງ ເພື່ອການຂັບເຄື່ອນເສດຖະກິດຂອງປະເທດລາວໃນຍຸກດິຈິຕອນ. ໃນທ້າຍອາທິດທີ່ຜ່ານມາ WeRich App ຮ່ວມກັບ Meta Business Part ເປັນ Business Partner ເນາະ ມີ ຣອຍຊົວ ແລະກະຮຸ່ງອະລຸນຂົນສົ່ງດ່ວນ ໄດ້ຈັດການສຳມະນາໃຫ້ຄວາມຮູ້ກ່ຽວກັບສື່ອອນລາຍເຟສບຸກ ໃນການດຳເນີນທຸລະກິດໃຫ້ມີປະສິດທິພາບ ແລະ ປະສິດທິຜົນສູງ ໂດຍມີທ່ານ ສັນຕິສຸກ ພູນສະຫວັດ ຫົວໜ້າກົມການຄ້າພາຍໃນ ກະຊວງອຸດສາຫະກຳ ແລະ ການຄ້າ ເປັນປະທານກ່າວເປີດງານ. ມີວິທະຍາກອນຜູ້ຊ່ຽວຊານສະເພາະດ້ານເຂົ້າຮ່ວມບັນຍາຍໃຫ້ຄວາມຮູ້ຢ່າງເລິກເຊິ່ງ. ທ່ານ ສັນຕິສຸກ ພູນສະຫວັດ ໄດ້ກ່າວວ່າ ຄວາມສຳຄັນຂອງການນຳໃຊ້ເຕັກໂນໂລຊີດິຈິຕອນ ໂດຍສະເພາະແມ່ນບັນດາແພລດຟອມອອນລາຍຕ່າງໆ ມີສ່ວນສຳຄັນຢ່າງຍິ່ງໃນການພັດທະນາລະບົບການຄ້າທາງເອເລັກໂທຣນິກທີ່ເຂັ້ມແຂງ ແລະ ຖືກຕ້ອງຕາມມາດຕະຖານ ເພື່ອເປັນຮາກຖານໃນການຂັບເຄື່ອນເສດຖະກິດຂອງປະເທດລາວໃນຍຸກດິຈິຕອນ. ການສຳມະນາຄັ້ງນີ້ພາຍໃຕ້ຫົວຂໍ້ ຊ່ວຍແກ້ເພຈແດງ ໄລຟ໌ສົດໃຫ້ເດັ່ນທາງເຟສບຸກ ແລະ ແກ້ໄຂທຸກບັນຫາຄັ້ງໃນບິດໃນລາວ. ຈຸດປະສົງຫຼັກຂອງງານກໍເພື່ອໃຫ້ຜູ້ເຂົ້າຮ່ວມ ກໍຄືຜູ້ປະກອບການທຸລະກິດ ໄດ້ເຂົ້າໃຈວິທີການນຳໃຊ້ເຟສບຸກ ໂດຍສະເພາະແມ່ນ Meta Business Partner ໃຫ້ເກີດປະໂຫຍດສູງສຸດ ແລະ ຕອບໂຈດການເຂົ້າເຖິງລູກຄ້າ, ວິເຄາະລູກຄ້າ. ນອກຈາກນີ້ຍັງສາມາດເຈາະເລິກເຂົ້າໃຈບັນຫາສາເຫດຕ່າງໆທີ່ເກີດຂຶ້ນກັບເພຈ ແລະ ບັນຊີທຸລະກິດອອນລາຍທີ່ຂຶ້ນເພຈແດງ, ຖືກປິດກັ້ນ ຫຼື ໂຄສະນາຖືກລະງັບ, ສາມາດກວດສອບ ແລະ ຈັດການຢ່າງມືອາຊີບ ດ້ວຍວິທີແກ້ໄຂທີ່ຖືກຕ້ອງວ່ອງໄວ, ເບິ່ງແຍງສະຖານະຄວາມສົມບູນຂອງເພຈ ແລະ ບັນຊີຂອງຕົນເອງໄດ້ຢ່າງມີມາດຕະຖານ, ສ້າງລະບົບການຂາຍທີ່ຍືນຍົງເຂັ້ມແຂງ ເພື່ອຮັບປະກັນການເຕີບໂຕໃນໄລຍະຍາວຫຼາຍກວ່າການຂາຍແບບຊົ່ວຄາວ. ການສຳມະນາຄັ້ງນີ້ຊ່ວຍຍົກລະດັບຜູ້ປະກອບການອອນລາຍສູ່ຄວາມຍືນຍົງ, ສົ່ງເສີມຄວາມສາມາດຂອງຜູ້ປະກອບການພາຍໃນປະເທດ ໃນການດຳເນີນທຸລະກິດການຄ້າທາງເອເລັກໂທຣນິກ ຫຼືວ່າ e-commerce ຢ່າງມີປະສິດທິພາບ, ປອດໄພ ແລະ ຍືນຍົງ. ຖືວ່າເປັນການຊ່ວຍບັນດາຜູ້ຄ້າຂາຍອອນລາຍ ເຈົ້າ ເພາະວ່າກໍຈະຕິດບັນຫາ ຫຼືບາງເທື່ອມີຂໍ້ຈຳກັດ ຫຼືບາງເທື່ອອາດຈະເປັນກົດຂອງທາງເມຕາເພິ່ນເອງເນາະ ວ່າມີຂໍ້ຫ້າມບາງອັນ ຫຼືວ່າບາງສິນຄ້າບາງປະເພດນີ້ກໍບໍ່ສາມາດຂາຍແບບໄລຟ໌ສົດ ຫຼືວ່າອອນລາຍໄດ້. ຄືພວກເຮົານີ້ກໍເປັນແອດມິນໜຶ່ງຂອງເພຈ ເຈົ້າ ຂອງໂທລະພາບແຫ່ງຊາດຄືກັນ. ເຮົາຕ້ອງໄດ້ເຂົ້າໃຈວ່າມັນມີກົດລະບຽບຂອງມັນ ມີລະບຽບ. ອັນເລັກນ້ອຍຜິດນິດໜຶ່ງນີ້ຕ້ອງໄດ້ໄປແກ້ ແລ້ວ ເຈົ້າ ແກ້ຈັ່ງໃດ ວິທີມັນ ອຸທອນແບບໃດ ເຮັດແນວໃດ. ແມ່ນ ຕົວນີ້ເພິ່ນຈະບອກເບິດ ສອນເບິດເລີຍ ເຈົ້າ ເພື່ອໃຫ້ການດຳເນີນທຸລະກິດຂອງເຮົານີ້ມັນໄດ້ຮັບປະສິດທິຜົນຫຼາຍຂຶ້ນ. ກໍຖືວ່າເປັນການໄຂປະຕູສູ່ການຂາຍອອນລາຍ ເຈົ້າ ຂອງພໍ່ຄ້າແມ່ຄ້າອອນລາຍ ຫຼືວ່ານັກທຸລະກິດອອນລາຍເນາະ ເປັນຫົວຂໍ້ທີ່ດີຫຼາຍ. ທ່ານຜູ້ຊົມ ມາເບິ່ງບັນຍາກາດໄລຍະນີ້ ໂດຍສະເພາະໄລຍະກ່ອນມື້ບຸນເຂົ້າພັນສາ. ບັນຍາກາດການຊື້ການຂາຍເຂົ້າສານອາຫານແຫ້ງ ຫຼືວ່າສິນຄ້າປະເພດຕ່າງໆທີ່ກ່ຽວພັນກັບທາງພຸດທະສາສະໜານີ້ ທາງໜຶ່ງໃນນັ້ນແມ່ນຕະຫຼາດສົດໂນນຄໍ້ ເມືອງໄຊເສດຖາ ເຈົ້າ ນະຄອນຫຼວງວຽງຈັນ. ເອກະສານທາງຫົວໜ້າຜູ້ຈັດສັນຕະຫຼາດເພິ່ນບອກວ່າ ໄລຍະກ່ອນມື້ບຸນເຂົ້າພັນສາ 3-4 ມື້ເນາະ ຄືມື້ນີ້ວັນທີ 29 ກ່ອນໜ້ານີ້ໄປ ນັບຕັ້ງແຕ່ມື້ວານ 28 ໄປຈົນຮອດ 25 ນີ້ ເຫັນວ່າມີບັນຍາກາດທີ່ຄຶກຄື້ນຫຼາຍກວ່າໄລຍະທົ່ວໆໄປ. ສະນັ້ນມາເບິ່ງວ່າສິນຄ້າປະເພດໃດທີ່ໄດ້ຂາຍດີເປັນພິເສດ ແລ້ວກໍໄປຟັງສຽງສຳພາດຂອງພໍ່ຄ້າແມ່ຄ້າແດ່ ແລ້ວກໍຜູ້ທີ່ໄປຊື້ເຄື່ອງເນາະ ຊື້ເຄື່ອງກະກຽມໃນມື້ບຸນເຂົ້າພັນສານີ້ ຢູ່ທີ່ຕະຫຼາດສົດໂນນຄໍ້ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ພວກເຮົາກໍກຽມພ້ອມ. ທ່ານ ວຽງຄຳ ລໍວັນໄຊ ຫົວໜ້າຈັດສັນຕະຫຼາດສົດໂນນຄໍ້ ໄດ້ກ່າວວ່າ ໄລຍະກ່ອນເຂົ້າພັນສາ 2026 ເຫັນວ່າການຊື້ຂາຍຢູ່ຕະຫຼາດມີຄວາມຄຶກຄື້ນກວ່າໄລຍະຜ່ານມາ, ໂດຍສະເພາະແມ່ນການຊື້ຂາຍປະເພດທູບທຽນ, ຜ້ານ້ຳຝົນ, ດອກໄມ້, ໝາກເບັງ, ເຂົ້າຕົ້ມ, ເຂົ້າໜົມ ແລະ ເຄື່ອງສັງຄະທານຕ່າງໆ ແມ່ນໄດ້ຂາຍດີ. ທຸກໆຮ້ານຂາຍເຄື່ອງປະເພດນີ້ແມ່ນໄດ້ກະກຽມເຄື່ອງເປັນຈຳນວນຫຼາຍ ເພື່ອສະໜອງລູກຄ້າໄດ້ຈັບຈ່າຍຊື້ຂາຍສິນຄ້າໄດ້ຢ່າງພຽງພໍຕາມຄວາມຕ້ອງການ. ພວກເຮົາກໍກຽມພ້ອມພາຍໃນຕະຫຼາດໂນນຄໍ້ ໜຶ່ງ ການປ້ອງກັນເວນຍາມ ແລະ ຈັດສັນກະຄວາມເປັນລະບຽບຮຽບຮ້ອຍ, ລົດລາງພາຫະນະ, ລົດຈັກ, ລົດໃຫຍ່ ຜູ້ທີ່ມາໃຊ້ບໍລິການ ແລະ ເຄື່ອງກຽມເຂົ້າພັນສາ ຢູ່ພາຍໃນຕະຫຼາດນີ້ມີຄົບທຸກສິ່ງທຸກຢ່າງ, ເຂົ້າຕົ້ມເຂົ້າໜົມ, ແພຫ້ຳຝົນ, ແພຜ້ານຳຝົນ ຫຼືວ່າທູບທຽນຕ່າງໆ, ລາຄາບໍ່ແພງເນາະ. ພວກນີ້ ຊ່ວງໄລຍະນີ້ພວກເຮົາໄດ້ຄວບຄຸມລາຄາສິນຄ້າ ເປັນຕົ້ນແມ່ນເຂົ້າສານອາຫານແຫ້ງ ແລະ ຊີ້ນໝູ, ປາກະຊັງ, ລາຄາເກມປົກກະຕິ ຕາມຄຳສັ່ງຂອງທ່ານນາຍົກເນາະ ເລກທີ 474 ຫັ້ນເນາະ. ພວກເຮົາຄ່າບໍລິການ ແລ້ວກໍພວກເຮົາກໍໄດ້ປະຕິບັດຄຳສັ່ງຂອງພະແນກການຄ້ານະຄອນຫຼວງວຽງຈັນວາງອອກ ເປັນຕົ້ນຄຳສັ່ງຕ່າງໆ ຫ້າມຄົນທີ່ສວຍໃຊ້ໂອກາດຂຶ້ນລາຄາສິນຄ້າຕາມລຳພັງໃຈ ເຮັດໃຫ້ຜູ້ໃດລະເມີດ ພວກເຮົາຈະໄດ້ເຊີນຂຶ້ນທີ່ຫ້ອງການຈັດສັນ, ພວກເຮົາຈະໄດ້ປັບໃໝຕາມລະບຽບຈັດສັນເນາະ. ເພື່ອເຮັດໃຫ້ການຊື້ຂາຍຢູ່ຕະຫຼາດມີຄວາມເປັນລະບຽບຮຽບຮ້ອຍ, ຄະນະຈັດສັນຕະຫຼາດໄດ້ວາງມາດຕະການຕ່າງໆຢ່າງເຂັ້ມງວດ ເພື່ອຄຸ້ມຄອງລາຄາສິນຄ້າ, ບໍ່ໃຫ້ມີການສວຍໂອກາດຂຶ້ນລາຄາ ແລະ ກັກຕຸນສິນຄ້າຕາມອຳເພີໃຈ, ໂດຍໃຫ້ຊາວຄ້າຂາຍຕິດປ້າຍລາຄາສິນຄ້າຢ່າງຊັດເຈນ ເພື່ອບໍ່ໃຫ້ເອົາລັດເອົາປຽບຜູ້ບໍລິໂພກ, ທັງເປັນການຢັ້ງຢືນໃຫ້ຜູ້ບໍລິໂພກມີຄວາມໝັ້ນໃຈທີ່ຈະຊື້ສິນຄ້າປະເພດຕ່າງໆ. ສຳລັບຊາວຄ້າຂາຍຜູ້ໃດຫາກລະເມີດຕໍ່ລະບຽບການຂອງຕະຫຼາດວາງອອກ ເປັນຕົ້ນ ສວຍໂອກາດຂຶ້ນລາຄາສິນຄ້າ, ປັບຕາຊິງຊັ່ງ ແລະ ອື່ນໆ ຈະຖືກປັບໃໝຕາມລະບຽບທີ່ວາງໄວ້ຢ່າງເຄັ່ງຄັດ. ປີນີ້ເຮົາມີຜ້ານ້ຳຝົນ, ມີຜ້າໄກ, ມີທຽນຈຳພັນສາ. ເຊີນລູກຄ້າມາອຸດໜູນແດ່ເດີ. ຕະຫຼາດໂນນຄໍ້ນາງນົກເດີ. ຖືວ່າຄຶກຄື້ນສົມຄວນ, ໄດ້ຂາຍດີ. ກໍບໍ່ສູງຂຶ້ນ, ເຮົາຂາຍລາຄາຫຍັບຂຶ້ນໜ້ອຍດຽວ, ເພາະວ່າລູກຄ້າເອົາໄປຂາຍຕໍ່. ແບບວ່າຂາຍຂຶ້ນຫຼາຍກໍບໍ່ໄດ້, ຢ້ານເຂົາເຈົ້າຊິໄປຂາຍຕໍ່ບໍ່ໄດ້. ມີທຽນອັນນັ້ນ ເບີ 15 ຫັ້ນ ອັນນັ້ນ 300,000, ທຽນແກະສະຫຼັກຫັ້ນນະ, ໂຕສັ້ນຫັ້ນ ໂຕສັ້ນ 150,000, ໂຕຍາວ 300,000 ແລ້ວໂຕໃຫຍ່ໆຫັ້ນແມ່ນລ້ານໜຶ່ງ. ຮ້ານເຮົາແມ່ນຂາຍເຄື່ອງປະເພດທູບທຽນ, ເຄື່ອງກອງບຸນເນາະ, ສັງຄະທານ ແລ້ວກະທຽນພັນສາ ມີຄົບ, ເລື່ອງເຄື່ອງເຮັດບຸນລະແມ່ນມີຄົບເລີຍເນາະ. ນອກຈາກຂາຍທູບທຽນແລ້ວ ກະພວກເຮົາກະຍັງຮັບເຮັດກະທົງປະເພດເສຍເຄາະສູ່ລົດນ້ຳ, ປະເພດເຄື່ອງກອງບຸນ, ຕັ້ງກອງບວດບໍ ຫຼືວ່າກອງອັດຖະອີ່ຫຍັງກະມີຄົບເນາະ. ເຈົ້າ ກະຫຼາຍພໍສົມຄວນເຈົ້າ, ເພາະວ່າເຄື່ອງມານີ້ລັອດໃດກະບໍ່ພໍ, ເອົາເຄື່ອງມານີ້ປະມານແປດເກົ້າລັອດລະ, ແຕ່ວ່າກະຍັງບໍ່ພໍໃຫ້ລູກຄ້າ ຄືທີ່ເຫັນນີ້ແຫຼະ, ທຽນພັນສາຈົນວ່າກ້ຽງໜ້າຮ້ານເບິດທຸກຄູ່ເນາະ, ເພາະວ່າລູກຄ້າມາຕະຫຼາດໂນນຄໍ້ເຮົາຫຼາຍອີ່ຫຼີເນາະ, ເພາະວ່າຕະຫຼາດໂນນຄໍ້ຂອງເຮົາແມ່ນຄົນມາຫຼາຍ, ສະຖານທີ່ຈອດລົດກະກວ້າງຂວາງ, ນອກຈາກຈະມີເຄື່ອງຄົບທຸກປະເພດແລ້ວ ກະຍັງມີເຄື່ອງອາຫານສົດ, ຊີ້ນສົດ, ຜັກສົດ, ປາສົດ, ເກືອບວ່າຄົບທຸກຢ່າງທີ່ໂນນຄໍ້ຊິຕີ້ເຮົາເນາະ. ກະຕົ້ມມາຂາຍໄດ້ ອັນຂາຍດີຢູ່, ພໍໄດ້ຂາຍຢູ່ຕະຫຼາດໂນນຄໍ້ນີ້ນະ, ກະພໍໄດ້ຂາຍ ແລ້ວກະເບິດຢູ່ດອກ. ເຮົາຢູ່ໄປອັນອ່າວອັນຄ່ຳແດ່ຫັ້ນນະ ກະເບິດ, ກະໄດ້ຂາຍດີຢູ່ດອກ, ພໍໄດ້ຂາຍຢູ່. ກະຕົ້ມຜັດກ້ວຍ ແລ້ວກະມີຂະໜົມແໜບໃສ່ບັກພ້າວອ່ອນ ແລ້ວກະມີຂະຕົ້ມໝູ. ລາຄາອັນນີ້ວ່າສິບໜຶ່ງນີ້ 40, ອັນນີ້ຄືກັນ 40, 40 ບໍ່ໄດ້ກະ 35 ຫຼຸດຫັ້ນນະ. ສຳລັບສິນຄ້າທີ່ໄດ້ຂາຍດີກວ່າໝູ່ໃນໄລຍະແຕ່ວັນທີ 25 ຫາ 28 ກໍລະກົດ 2026 ສ່ວນຫຼາຍແມ່ນປະເພດທຽນເຫຼັ້ມໃຫຍ່, ທຽນນ້ອຍ, ທູບ, ຜ້ານ້ຳຝົນ, ຜ້າສະບົງ ແລະ ອື່ນໆ. ພິເສດສຳລັບວັນທີ 28 ກໍລະກົດ, ສິນຄ້າທີ່ໄດ້ຂາຍດີກວ່າໝູ່ ຍັງແມ່ນປະເພດທຽນເຫຼັ້ມໃຫຍ່, ດອກໄມ້, ໝາກເບັງ, ຝ້າຍ ແລະ ອື່ນໆ. ທີ່ສຳຄັນກໍຢ່າຊິໄປເອົາປຽບກັນເນາະ. ລາຄາ ການ ຕັ້ງລາຄານີ້ແຫຼະ. ເຈົ້າ ຕ້ອງຈະແຈ້ງ. ຮອດຍາມຕ້ອງການຫຼາຍແລ້ວ ມັກຈະຂຶ້ນ. ມັກຈະເປັນແບບນັ້ນ. ສະນັ້ນຕ້ອງມີຈັນຍາບັນວ່າຊັ້ນຊະເນາະ ໃນຜູ້ຄ້າເອງ ເພາະວ່າຈັ່ງໃດກໍສິນຄ້າກໍໄດ້ຂາຍຢູ່ແລ້ວ ໄດ້ຂາຍຢູ່ແລ້ວ ໄດ້ຂາຍດີກວ່າປົກກະຕິອີກ. ຊັ້ນຄັນມີລາຄາກາງ ຫຼື ລາຄາທີ່ຈະແຈ້ງ ທຸກໆຮ້ານມີການຕິດປ້າຍລາຄາ ຫຼືວ່າບໍ່ເອົາປຽບຜູ້ບໍລິໂພກ ກໍຄືຜູ້ຊື້ນີ້ກໍຈະເປັນການດີເນາະ ມີຄວາມຍຸຕິທຳຕໍ່ຜູ້ຊື້ວ່າຊັ້ນຊະ. ໜ່ວຍງານທີ່ກ່ຽວຂ້ອງກໍຕ້ອງໄດ້ຕິດຕາມນຳກັນ. ເຈົ້າ. ເອົາມາຕໍ່ອີກເລື່ອງໜຶ່ງ ກ່ຽວກັບບຸນເຂົ້າພັນສາເນາະ ເຊິ່ງກໍເປັນປະເພນີອັນສຳຄັນຂອງພຸດທະສາສະໜາຂອງພວກເຮົານີ້ແຫຼະ ໂດຍສະເພາະແມ່ນຊາວພຸດເນາະ. ທົ່ວປະເທດກໍໄດ້ພາກັນໄປວັດເນາະ ເພື່ອເຮັດບຸນຕັກບາດ ຖວາຍທຽນພັນສາ ຖວາຍຜ້າອາບນ້ຳຝົນ ແລະກະຟັງທຳມະເທດສະໜາ ເພື່ອຄວາມເປັນສິລິມົງຄຸນໃຫ້ແກ່ຕົນເອງ ແລະ ຄອບຄົວ. ບຸນເຂົ້າພັນສາແມ່ນປະເພນີສຳຄັນທາງພຸດທະສາສະໜາ ທີ່ຊາວພຸດເຄີຍປະຕິບັດກັນມາແຕ່ບູຮານະການ, ເປັນການສືບທອດຮີດຄອງ ແລະ ປະເພນີອັນດີງາມຂອງພຸດທະສາສະໜາ, ເຊິ່ງໃນໄລຍະຈຳພັນສາເປັນເວລາ 3 ເດືອນ, ສະເພາະພະສົງຈຳພັນສາຢູ່ວັດເພື່ອສຶກສາພະທຳ, ປະຕິບັດສະມາທິ ແລະ ເຜີຍແຜ່ຄຳສອນຂອງພະພຸດທະເຈົ້າ, ໂດຍຈະເລີ່ມຈຳພັນສາເປັນເວລາ 3 ເດືອນ, ຕັ້ງແຕ່ແຮມ 1 ຄ່ຳ ເດືອນ 8 ຫາຂຶ້ນ 15 ຄ່ຳ ເດືອນ 11 ຕາມຈັນທະຄະຕິ ເພື່ອສຶກສາພະທຳວິໄນ, ປະພຶດປະຕິບັດສະມາທິ ແລະ ເຜີຍແຜ່ຫຼັກຄຳສອນຂອງພະພຸດທະເຈົ້າ. ພ້ອມນີ້ຍັງເປັນໂອກາດໃຫ້ພຸດທະສາສະນິກະຊົນໄດ້ຕັ້ງໃຈສ້າງຄວາມດີ, ຮັກສາສິນ, ເຮັດບຸນ ແລະ ຫຼີກເວັ້ນອະບາຍະມຸກຕ່າງໆ. ປະເພນີການເຂົ້າພັນສານັ້ນ ຈຶ່ງເປັນພຸດທະບັນຍັດໃຫ້ແກ່ພະພິກຂຸສົງໄດ້ເຂົ້າພັນສາ ຈຳວັດຢູ່ບ່ອນໃດບ່ອນໜຶ່ງ ຫຼື ຢູ່ວັດໃດວັດໜຶ່ງ ເພື່ອໃຫ້ພະສົງສາມະເນນນັ້ນໄດ້ງົດການສັນຈອນໄປມາໃນໄລຍະເວລາ 3 ເດືອນ. ຄຳວ່າພັນສາເປັນພາສາສັນສະກຣິດ, ຄຳວ່າວັດສາເປັນພາສາບາລີ. ຂໍໃຫ້ເຮົາເຂົ້າໃຈນຳກັນ, ແປວ່າຂອບເຂດ ຫຼື ເຂດກຳນົດ ຫຼືວ່າຈຳພັນສາ, ແປເປັນພາສາລາວງ່າຍຄືວ່າການຈຳລະດູຝົນ. ເມື່ອພະພິກຂຸສົງສາມະເນນໄດ້ອະທິຖານເຂົ້າພັນສາຢູ່ວັດໃດວັດໜຶ່ງນັ້ນ ໄດ້ມີປະໂຫຍດ ແລະ ມີຄວາມສຳຄັນໃຫ້ແກ່ຄະນະສົງ, ເພາະວ່າຄະນະສົງໄດ້ສຶກສາຮຽນຮູ້ພະທຳມະວິໄນ, ໄດ້ຝຶກສິນຝຶກທຳ, ໄດ້ຝຶກຫັດປະຕິບັດຂັດເກົາຈິດໃຈຕົວເອງຕະຫຼອດໄລຍະເວລາ 3 ເດືອນ ເພື່ອຈະໄປເທດສະໜາສັ່ງສອນເມື່ອອອກພັນສາ ໃຫ້ອອກຕົນໂຍມໄດ້ຮັບຮູ້ຫຼັກທຳເລິກເຊິ່ງທີ່ຕົວເອງໄດ້ຄົ້ນຄວ້າປະຕິບັດມາ. ສອງ ມາເພື່ອຊຳລະຈິດໃຈໃຫ້ແກ່ຄະນະສົງເຫຼົ່ານັ້ນ. ບາງສົງບາງອົງມີຈິດໃຈຄອນແຄນໃນໂລກະທຳ ຫຼືວ່າຖືກກະທົບຈາກສັງຄົມທັງຫຼາຍທັງປວງ. ເມື່ອເຂົ້າພັນສາ ຄູບາອາຈານຜູ້ເປັນອາຈານໃຫຍ່ ເພິ່ນຈະສອນທຳມະ, ຮູ້ຈັກເຫດແລະຜົນ, ຮູ້ຈັກລັກສະນະຂອງຊີວິດ, ຮູ້ຈັກຄວາມບໍ່ທ່ຽງແທ້ແນ່ນອນໃນສັດຈະທຳຂອງມະນຸດ ແລະ ການຈຳພັນສາໃນບ້ານເຮົານີ້ຍັງມີຄຸນປະໂຫຍດ ຫຼື ມີຄວາມສຳຄັນໃຫ້ແກ່ອອກຕົນຍາດໂຍມທີ່ນຳທຽນເຂົ້າພັນສາ. ໂດຍສະເພາະເມື່ອເຂົ້າພັນສາປີໃດກໍດີ, ເຮົາຈະເຫັນອອກຕົນຍາດໂຍມຖືທຽນເຂົ້າພັນສາ ແລະ ຜ້າອາບນ້ຳຝົນຖວາຍແກ່ຄະນະສົງ. ເພາະວ່າເນື່ອງໃນສະໄໝກ່ອນ, ຕາມບ້ານນອກຄອກນາ ຫຼື ຫ່າງໄກສອກຫຼີກບໍ່ມີໄຟຟ້າ, ພະສົງສາມະເນນຕ້ອງອາໄສທຽນນີ້ ໄດ້ໄຕ້ທຽນ ແລະ ໄດ້ເປີດຕຳລາພະທຳມະວິໄນພະໄຕປິດົກ ໄດ້ສຶກສາຕະຫຼອດໄລຍະເວລາກາງຄືນ. ດັ່ງນັ້ນ ຈຶ່ງວ່າຊາວພຸດຂອງເຮົາຈຶ່ງນິຍົມທຽນ ຖວາຍທຽນເຂົ້າພັນສາ. ພ້ອມນັ້ນ ບຸນເຂົ້າພັນສາຍັງເປັນໂອກາດໃຫ້ພຸດທະສາສະນິກະຊົນໄດ້ສ້າງບຸນກຸສົນ ເຊັ່ນ ຖວາຍທຽນພັນສາ, ຜ້າອາບນ້ຳຝົນ, ອາຫານ ແລະ ປັດໄຈແກ່ພະສົງ, ສົ່ງເສີມໃຫ້ພຸດທະສາສະນິກະຊົນຮັກສາສິນ, ເຮັດຄວາມດີ, ລະເວັ້ນອະບາຍະມຸກ ແລະ ຝຶກຈິດໃຈໃຫ້ສະຫງົບ. ນອກຈາກນີ້ຍັງເປັນການສ້າງຄວາມສາມັກຄີໃນຄອບຄົວ ແລະ ຊຸມຊົນ ຜ່ານການເຂົ້າວັດ ແລະ ຮ່ວມກິດຈະກຳຕ່າງໆທາງສາສະໜາ. ການຖວາຍທຽນເຂົ້າພັນສານັ້ນ ຍັງມີອານິສົງ ໂດຍສະເພາະເພິ່ນເຊື່ອວ່າປຽບເໝືອນດວງຕາແກ້ວ, ດວງຕາແກ້ວ, ດວງຕາທິບ ທີ່ໃຫ້ເຮົານັ້ນໄດ້ສ່ອງສະໄຫວ, ໄດ້ສາມາດສອດສ່ອງທາງດ້ານຄວາມໂລບ, ຄວາມໂກດ, ຄວາມຫຼົງໃຫ້ໝົດໄປ. ດັ່ງນັ້ນ ເມື່ອເຂົ້າພັນສາແລ້ວ ອາດຕະມາຫວັງວ່າອອກຕົນໂຍມນັ້ນໄດ້ພັດທະນາທັງກາຍທັງໃຈ, ໄດ້ງົດເວັ້ນສິ່ງທີ່ບໍ່ເປັນປະໂຫຍດ ຫຼື ອະບາຍະມຸກທັງຫຼາຍທັງປວງນັ້ນ ເພື່ອສຸຂະພາບແຂງແຮງ, ເພື່ອຈິດໃຈຂອງເຮົາໝັ້ນຄົງໃນການເຮັດວຽກງານໃນອອກພັນສາ, ໄດ້ພົບບັນຫາຕ່າງໆໃນຕະຫຼອດໄປ. ອາດຕະມາໃນນາມຄະນະສົງກໍຂໍໃຫ້ອອກຕົນໂຍມທ່ານທັງຫຼາຍ ຈົ່ງນ້ອມຈິດນ້ອມໃຈ ນ້ອມທຳມະອົງສົມເດັດພະສຳມາສຳພຸດທະເຈົ້າ ໄດ້ປະຕິບັດທຳທຸກມື້ທຸກເວລາ ຫຼື ເວົ້າງ່າຍໆ ນ້ອມປະຕິບັດທຳທຸກລົມຫາຍໃຈ, ເຕືອນສະຕິ, ມີວິຖີຊີວິດ ການດຳເນີນຊີວິດຂອງເຮົາໂດຍຄວາມບໍ່ປະໝາດ, ເຊື່ອວ່າເຮົານັ້ນເປັນຊາວພຸດທີ່ດີ, ເຊື່ອວ່າເຮົານັ້ນໄດ້ເຂົ້າພັນສາ, ໄດ້ອະທິຖານຈິດເຂົ້າພັນສາຄືກັບຄະນະສົງທົ່ວໆໄປ. ຂໍຈະເລີນພອນ. ບຸນເຂົ້າພັນສາບໍ່ພຽງແຕ່ເປັນປະເພນີທາງສາສະໜາເທົ່ານັ້ນ, ຫາກຍັງເປັນໂອກາດໃຫ້ພຸດທະສາສະນິກະຊົນໄດ້ພັດທະນາຈິດໃຈ, ສັ່ງສົມຄຸນງາມຄວາມດີ, ອະນຸລັກວັດທະນະທຳອັນດີງາມຂອງຊາດລາວໄວ້ ໃຫ້ຄົງຢູ່ຕະຫຼອດກາລະນານ. ກອງປະຊຸມເປີດກວ້າງຄະນະບໍລິຫານງານພັກແຂວງບໍລິຄຳໄຊຄັ້ງທີ 5 ສະໄໝທີ 8. ທ່ານ ອຸດອນ ສອນສຸລິນ ກຳມະການພັກແຂວງ ເລຂາຄະນະບໍລິຫານງານພັກເມືອງທ່າພະບາດ ໄດ້ລາຍງານການນຳພາຊີ້ນຳວຽກງານຮອບດ້ານການພັດທະນາເສດຖະກິດສັງຄົມຂອງເມືອງ 6 ເດືອນຕົ້ນປີ 2026 ມີຫຼາຍວຽກງານທີ່ພົ້ນເດັ່ນ, ບົດຮຽນທີ່ສາມາດຖອດຖອນໄດ້. ໃນນັ້ນເນັ້ນຫ້າຂໍ້ຄົງຄ້າງສຳຄັນທີ່ຕ້ອງເອົາໃຈໃສ່ແກ້ໄຂຢ່າງເຂັ້ມງວດຄື ບັນຫາປາກົດການຫຍໍ້ທໍ້ໃນສັງຄົມ. ເຖິງວ່າໄດ້ສຸມໃສ່ແກ້ໄຂຢ່າງຕັ້ງໜ້າ, ແຕ່ປາກົດການຫຍໍ້ທໍ້ ເປັນຕົ້ນແມ່ນບັນຫາຢາເສບຕິດ ແລະ ອຸບັດຕິເຫດທາງທ້ອງຖະໜົນຍັງເກີດມີຢ່າງຕໍ່ເນື່ອງ. ການເກັບລາຍຮັບ ແລະ ການຜະລິດ, ການລະດົມທຶນເຂົ້າໃນການພັດທະນາເສດຖະກິດສັງຄົມຍັງມີໜ້ອຍ, ການຈັດເກັບງົບປະມານບາງຂົງເຂດບໍ່ບັນລຸຕາມແຜນ. ພ້ອມດຽວກັນ, ການຊຸກຍູ້ການຜະລິດເພື່ອທົດແທນການນຳເຂົ້າ ແລະ ການສົ່ງອອກຂອງໂຮງງານອຸດສາຫະກຳຍັງມີທ່າອ່ຽງຫຼຸດລົງ. ວຽກງານຄຸ້ມຄອງທີ່ດິນ, ການແກ້ໄຂບັນຫາທີ່ດິນຍັງຊັກຊ້າແກ່ຍາວ, ຫຼາຍພາກສ່ວນຍັງປັດຄວາມຮັບຜິດຊອບ, ທັງການຂຶ້ນທະບຽນ ແລະ ອອກໃບຕາດິນຕາມລະບົບຍັງບໍ່ທັນບັນລຸຕາມແຜນການ. ການຈັດຕັ້ງປະຕິບັດຕາແສງ ເນື່ອງຈາກເປັນວຽກງານໃໝ່ ຈຶ່ງພົບຄວາມຫຍຸ້ງຍາກໃນການປະສານງານກັບພາກສ່ວນທີ່ກ່ຽວຂ້ອງ, ສະຖານທີ່ ແລະ ອຸປະກອນຮັບໃຊ້ຍັງບໍ່ທັນພຽງພໍກັບຄວາມຮຽກຮ້ອງຕ້ອງການ. ການສຶກສາອົບຮົມການເມືອງແນວຄິດ, ການສຶກສາອົບຮົມໃຫ້ພະນັກງານ, ສະມາຊິກພັກ ແລະ ປະຊາຊົນຍັງບໍ່ທັນເລິກເຊິ່ງທົ່ວເຖິງ. ການຕິດຕາມການຮ່ວມຊີວິດການເມືອງຂອງໜ່ວຍພັກບາງໜ່ວຍຍັງບໍ່ທັນເປັນປົກກະຕິ. ເພື່ອສືບຕໍ່ພັດທະນາເມືອງໃຫ້ເຂັ້ມແຂງ, ໄດ້ກຳນົດຫົກທິດທາງແຜນການຈຸດສຸມໃນ 6 ເດືອນທ້າຍປີ 2026 ຄື ຮັກສາສະຖຽນລະພາບ ແລະ ຄວາມສະຫງົບ, ສຸມໃສ່ສ້າງເມືອງໃຫ້ມີສະຖຽນລະພາບທາງດ້ານການເມືອງໜັກແໜ້ນ, ສັງຄົມມີຄວາມສະຫງົບຮຽບຮ້ອຍ, ເຂັ້ມແຂງໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ຈັດຝຶກອົບຮົມຫັດແອບ, ສ້າງກຸ່ມບ້ານສູ້ຮົບຕິດລຽນໃຫ້ໄດ້ສາມບ້ານ, ເດັດດ່ຽວແກ້ໄຂບັນຫາສີ່ເຖື່ອນ, ເກົ້າຫົວຂໍ້ວິທະຍາສາດຕິດພັນກັບການຈັດຕັ້ງປະຕິບັດວາລະແຫ່ງຊາດ ແລະ ຫຼຸດຜ່ອນປາກົດການຫຍໍ້ທໍ້, ເຂັ້ມງວດວຽກງານງົບປະມານ, ສູ້ຊົນຈັດເກັບລາຍຮັບເຂົ້າງົບປະມານໃຫ້ໄດ້ຕາມແຜນການ, ພ້ອມທັງຄຸ້ມຄອງລາຍຈ່າຍໃຫ້ຖືກຕ້ອງຕາມລະບຽບກົດໝາຍຢ່າງເຂັ້ມງວດ. ພັດທະນາການສຶກສາ, ສາທາ ແລະ ວັດທະນະທຳ, ສືບຕໍ່ປະຕິບັດເປົ້າໝາຍສະຫັດສະຫວັດ, ສ້າງຄອບຄົວວັດທະນະທຳໃຫ້ໄດ້ 25 ຄອບຄົວ, ຝຶກອົບຮົມວິຊາຊີບໄລຍະສັ້ນໃຫ້ໄດ້ສາມບ້ານ, ພ້ອມທັງກະກຽມຮັບມື ແລະ ຊ່ວຍເຫຼືອໄພພິບັດທີ່ອາດຈະເກີດຂຶ້ນໃຫ້ທ່ວງທັນເວລາ. ທ່ານຜູ້ຊົມ, ມາຮອດນີ້ການນຳສະເໜີຂ່າວເຊົ້າອະລຸນວັນໃໝ່ກໍໝົດເວລາລົງແລ້ວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ໂຄສົກທັງສອງພ້ອມດ້ວຍທີມງານຂ່າວລາໄປກ່ອນ. ສະບາຍດີ. ສະບາຍດີ.